ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ກອງເລຂາຂໍອະນຸຍາດກວດກາຈຳນວນສະມາຊິກສະພາແຫ່ງຊາດ. ຕໍ່ໄປຂໍເຊີນບັນດາທ່ານກະກຽມສະເໜີຕົວ. ເຊີນສະເໜີຕົວ. ລວມຈຳນວນ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າເຂົ້າຮ່ວມກອງປະຊຸມສຳລັບຕອນແລງມື້ນີ້ ມີຈຳນວນ 142 ທ່ານ ເທົ່າກັບ 86.58%, ຂາດ 22 ທ່ານ ເທົ່າກັບ 13.42%. ຂໍຂອບໃຈ. ສະບາຍດີຕອນບ່າຍບັນດາທ່ານ, ບັນດາທ່ານນັບຖື ແລະ ຮັກແພງທັງຫຼາຍ. ໂດຍໄດ້ຮັບການມອບໝາຍຈາກປະທານສະພາແຫ່ງຊາດ, ປະທານກອງປະຊຸມ ໃຫ້ຂ້າພະເຈົ້າສືບຕໍ່ເປັນປະທານກອງປະຊຸມມື້ນີ້ ແລະ ມື້ອື່ນເຊົ້າ. ສະນັ້ນ ໃນກອງປະຊຸມພາກບ່າຍມື້ນີ້ ພວກເຮົາຈະໄດ້ສືບຕໍ່ປະກອບຄຳຄິດຄຳເຫັນໃສ່ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ສະນັ້ນ ຕໍ່ໄປນີ້ ຂ້າພະເຈົ້າຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ລົງທະບຽນ ສືບຕໍ່ປະກອບຄຳຄິດຄຳເຫັນ. ສຳລັບຜູ້ທີ່ຈະຕາງໜ້າໃຫ້ເຂດເລືອກຕັ້ງ ຈະໃຊ້ເວລາ 10 ນາທີ ແລະ 7 ນາທີ ສຳລັບການປະກອບຄຳເຫັນທົ່ວໄປ. ຢູ່ໃນບັນຊີລາຍຊື່ທີ່ຈະມີຄຳເຫັນໃນຕໍ່ໄປ, ຂ້າພະເຈົ້າຂໍເຊີນທ່ານ ສີຄຳ ບຸນມີໄຊ ເປັນຜູ້ຕາງໜ້າເຂດເລືອກຕັ້ງທີ 8 ມີຄຳເຫັນ. ຂໍເຊີນທ່ານ ດຣ. ອິນປອນ ມະນີແສງ ກະກຽມ. ເຈົ້າ ຂອບໃຈທ່ານປະທານ. ກ່ອນອື່ນຂໍຮຽນປະທານ, ຄະນະປະທານ, ຂໍຮຽນບັນດາທ່ານການນຳພາກລັດ, ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າຊື່ ສີຄຳ ບຸນມີໄຊ, ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ. ຢາກຂໍມີຄຳເຫັນແລກປ່ຽນນຳລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ຢູ່ໃນ 6 ເດືອນຕົ້ນປີ 2025 ນີ້. ບົນພື້ນຖານກະເຫັນດີເປັນເອກະພາບຕາມການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ, ກໍຄືບັນດາທ່ານສະມາຊິກສະພາແຫ່ງຊາດໄດ້ມີຄຳເຫັນນັ້ນ, ແລ້ວກໍເຫັນດີເປັນເອກະພາບກັບການສະຫຼຸບສັງລວມການຈັດຕັ້ງປະຕິບັດຂອງລັດຖະບານຢູ່ໃນ 6 ເດືອນຕົ້ນປີ. ແຕ່ວ່າຂ້າພະເຈົ້າຢາກຂໍມີຄຳເຫັນແລກປ່ຽນບາງເນື້ອໃນກ່ຽວກັບການຈັດຕັ້ງປະຕິບັດຂອງລັດຖະບານນີ້ ທີ່ເຫັນວ່າຍັງມີບັນຫາຄົງຄ້າງທີ່ພວກເຮົາຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ. ສະນັ້ນ ຂ້າພະເຈົ້ານີ້ຢາກເວົ້າເລື່ອງບັນຫາສອງວາລະແຫ່ງຊາດ. ອັນທີໜຶ່ງ ເວົ້າເລື່ອງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດຂອງລັດຖະບານເຮົານີ້. ອັນທີສອງ ແມ່ນເວົ້າເລື່ອງບັນຫາຢາເສບຕິດ, ຈາກນັ້ນກໍຊິເວົ້າເລື່ອງວຽກງານສຶກສາສາທາເນາະ. ຈັ່ງຊັ້ນ ເວົ້າເລື່ອງບັນຫາການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດນີ້ ກໍຫຼາຍອັນທີ່ເປັນຜົນເດັ່ນທີ່ລັດຖະບານໄດ້ຈັດຕັ້ງປະຕິບັດ, ໂດຍສະເພາະກໍແມ່ນພະຍາຍາມຄຸມກ່ຽວກັບລາຄາເງິນເຟີ້. ໃນປັດຈຸບັນນີ້ ຄ່າເງິນກີບເຮົານີ້ຄ່ອຍມີລາຄາແຂງຂຶ້ນເນາະ. ອັນທີສອງແມ່ນເວົ້າເລື່ອງບັນຫາການບໍ່ພຽງພໍເລື່ອງບັນຫານ້ຳມັນ, ອັນນີ້ລັດຖະບານກໍພະຍາຍາມຕອບສະໜອງໄດ້. ນອກຈາກນັ້ນກໍຫຼາຍບັນຫາ, ແຕ່ຢູ່ໃນນີ້ບັນຫາທີ່ວ່າມັນມີຄວາມຫຍຸ້ງຍາກ ແລະກໍມີຜົນກະທົບ ກໍຄືບັນດາທ່ານໄດ້ເວົ້າ ການແກ້ໄຂບັນຫາເສດຖະກິດນີ້ ມາເບິ່ງແລ້ວໄລຍະຜ່ານມານີ້ ລັດຖະບານພວກເຮົານີ້ສຸມໃສ່ການແກ້ໄຂບັນຫາເສດຖະກິດ, ໂດຍສະເພາະແມ່ນພະຍາຍາມດຶງດູດເອົານັກລົງທຶນຕ່າງປະເທດມາລົງທຶນກ່ຽວກັບການຂຸດຄົ້ນແຮ່ທາດ ເຫັນວ່າກວ້າງຂວາງ. ໃນເມື່ອສະພາບເປັນດັ່ງນັ້ນ, ແມ່ນການຄຸ້ມຄອງກ່ຽວກັບການຈັດຕັ້ງປະຕິບັດບັນດາໂຄງການຕ່າງໆນັ້ນ ບໍ່ເຂົ້າສູ່ຕາມສັນຍາ, ບໍ່ຖືກຕ້ອງຕາມກົດໝາຍ. ແລະ ພວກເຮົາໃນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງນີ້ ເບິ່ງສະພາບຄວາມເປັນຈິງໃນປັດຈຸບັນນີ້, ປະຊາຊົນແມ່ນພົບຂໍ້ຫຍຸ້ງຍາກ, ເປັນບັນຫາເດືອດຮ້ອນພໍສົມຄວນ ບັນດາທ່ານ. ຢູ່ທຸກກິນຍາກ ປັດຈຸບັນປະຊາຊົນຢູ່ທຸກແນວໃດ? ຢູ່ທຸກຢູ່ບ່ອນວ່າ ດິນທຳການຜະລິດຂອງເຂົານີ້ໝົດ. ດິນທຳການຜະລິດ, ດິນໄຮ່ດິນນາບໍ່ອີ່ຫຍັງ ກໍນັບມື້ນັບໝົດໄປ, ປ່າໄມ້ກໍໝົດ. ອັນນີ້ມັນຖືວ່າເຂົາຢູ່ຍາກ ສະພາບປັດຈຸບັນ. ແລະ ອັນກິນຍາກນີ້ມັນຍາກແນວໃດ? ອັນກິນຍາກນີ້ ປົກກະຕິປະຊາຊົນ ອາຊີບຂອງເຂົາອາໄສທຳມະຊາດເພື່ອລ້ຽງຊີບ. ແຕ່ໃນປັດຈຸບັນນີ້ແມ່ນຜ່ານການຂຸດຄົ້ນແຮ່ທາດນີ້ ບວກນ້ຳວັງປາທີ່ເຂົາເຄີຍອາໄສ ບໍ່ໄດ້ອາໄສ. ປູປາຢູ່ໃນນ້ຳເສຍຫາຍໄປໝົດ, ນ້ຳຂຸ່ນຕະຫຼອດ. ແລະ ຢູ່ໃນນີ້ນີ້ ນ້ຳນີ້ໄປຊື້ນາ ເຂົ້າກໍຕາຍ. ແລະ ຈາກນັ້ນນີ້ ປະຊາຊົນຜູ້ທີ່ສຸຂະພາບອ່ອນເພຍ ເກີດເປັນເປື່ອຍເປັນຕຸ່ມຂຶ້ນມາ, ເຂົາຍັງໂທມາຄູ່ມື້ນີ້ ບັນດາທ່ານ. ອັນນີ້ແມ່ນບັນຫາທີ່ວ່າ ຈຸດປະສົງຂອງລັດຖະບານແຕ່ເຮົານີ້ກໍຄິດວ່າ ພວກເຮົາຊິພະຍາຍາມແກ້ໄຂເລື່ອງບັນຫາໜີ້ສິນ, ແກ້ໄຂຄວາມຫຍຸ້ງຍາກຂອງເຮົາ, ແຕ່ສຸດທ້າຍໄປມາເຮົາພັດພົບເລື່ອງບັນຫາເດືອດຮ້ອນໃຫ້ປະຊາຊົນ. ອັນນີ້ຂ້າພະເຈົ້າຄິດວ່າ ທາງທີ່ດີ ພວກເຮົາກໍເຄີຍມີຄຳເຫັນມາແຕ່ດົນແລ້ວ. ກອງປະຊຸມສະໄໝສາມັນແຕ່ລະຄັ້ງ ສະມາຊິກສະພາພວກເຮົານີ້ກໍພະຍາຍາມເອົາບັນຫາທ້ອງຖິ່ນສະເໜີຕໍ່ລັດຖະບານ. ແຕ່ວ່າຜ່ານການຈັດຕັ້ງປະຕິບັດນີ້ ຜົນຂອງການແກ້ໄຂນີ້ບໍ່ຄ່ອຍໄດ້ດີເທົ່າທີ່ຄວນ. ແລະ ຢູ່ໃນນີ້ລັດຖະບານກໍເປັນຫ່ວງ, ໃນເມື່ອທີ່ລັດຖະບານກໍໄປກວດເຫັນ, ສະພາພວກເຮົາກໍໄດ້ປະກອບຄຳເຫັນ, ລັດຖະບານກໍແຕ່ງຕັ້ງຄະນະລົງຕິດຕາມກວດກາ, ອອກຄຳສັ່ງ, ອອກນິຕິກຳເດັດຂາດ ຕ້ອງໂຈະ ຫຼືວ່າຍົກເລີກ ຫຼືບັນດາໂຄງການທີ່ມັນມີຜົນກະທົບ. ແຕ່ວ່າຕົວຈິງນີ້ມັນ ນິຕິກຳນີ້ໄດ້ກຳນົດ, ແຕ່ວ່າພຶດຕິກຳຕົວຈິງນີ້ບໍ່ເຊົາ, ຍັງເຮັດເຖິງປັດຈຸບັນນີ້, ຍັງຂະຫຍາຍຕື່ມອີກ. ອັນນີ້ເປັນບັນຫາ. ຈັ່ງຊັ້ນ ອັນນີ້ກໍໄດ້ຍິນຄຳເຫັນຂອງປະທານມື້ເຊົ້ານີ້, ຈິດໃຈຂອງປະຊາຊົນນີ້ ຂໍໃຫ້ລັດຖະບານນີ້ເຫັນວ່າມັນແນວນີ້ແລ້ວໃຫ້ຢຸດເຊົາ, ຈິດໃຈເຂົາຢາກສະເໜີນັ້ນນະ. ແລ້ວຢາກໃຫ້ລັດຖະບານນີ້ຫັນໄປຊອກຂຸດຄົ້ນແຫຼ່ງລາຍຮັບ, ສິ່ງທີ່ມັນບໍ່ມີຜົນກະທົບຕໍ່ຊີວິດການເປັນຢູ່ນີ້ຂອງປະຊາຊົນ. ເພາະວ່າບັນຫາທີ່ເຮົາຊິໄດ້ຫັ້ນ ມັນໜ້ອຍກວ່າບັນຫາທີ່ເສຍຫາຍ, ໜ້ອຍກວ່າບັນຫາທີ່ເສຍຫາຍ. ດຽວນີ້ນີ້ ພວກເຮົາວ່າຢູ່ໃນກົດໝາຍນີ້ວ່າຂຸດຄົ້ນແລ້ວ ໃຫ້ບໍລິສັດ ຫຼືວ່າຜູ້ລົງທຶນຕ້ອງໄດ້ຖົມຄືນໝົດ, ປັບໜ້າດິນໃຫ້ປະຊາຊົນ, ແຕ່ວ່າດິນນີ້ມັນເສຍຫາຍໄປໝົດເດ້. ມັນໄຫຼລົງມາສູ່ຫ້ວຍສູ່ຮ່ອງ, ມັນບໍ່ມີແລ້ວ, ຈະເອົາດິນໃສມາຖົມ? ໂຕນີ້ອັນເປັນບັນຫາທີ່ວ່າມັນເປັນໄປບໍ່ໄດ້. ອັນນີ້ກໍຢາກມີຄຳເຫັນຕໍ່ລັດຖະບານ. ແລະ ບັນຫາທີສອງນີ້ ກ່ຽວກັບເລື່ອງບັນຫາເສບຕິດ. ເສບຕິດນີ້ກໍເປັນບັນຫາໜຶ່ງທີ່ມີຜົນກະທົບຕໍ່ການພັດທະນາເສດຖະກິດສັງຄົມ. ແຕ່ໃນໄລຍະຜ່ານມານີ້ ພວກເຮົາກໍ ລັດຖະບານກໍພະຍາຍາມຊີ້ນຳນຳພາພາກສ່ວນກ່ຽວຂ້ອງນີ້ ຈັດຕັ້ງປະຕິບັດກ່ຽວກັບການແກ້ໄຂບັນຫາເສບຕິດ. ແຕ່ວ່າພວກເຮົາເຄີຍປະກອບຄຳເຫັນວ່າ ການແກ້ໄຂບັນຫາເສບຕິດນີ້ ຜ່ານມານີ້ສ່ວນຫຼາຍແມ່ນເຮົາແກ້ປາກົດການ. ແຕ່ອັນເປັນພື້ນຖານທີ່ວ່າເຮົາຊິແກ້ແບບຍາວນານນີ້ ເຮົາຍັງເຮັດບໍ່ໄດ້, ໂດຍສະເພາະແມ່ນສູນບຳບັດ ຍັງຢູ່ໃນລະດັບເກົ່າ, ຍັງບໍ່ທັນເພີ່ມ. ດຽວນີ້ປະຊາຊົນຢາກເອົາຜູ້ທີ່ເສບຕິດນັ້ນໄປຝາກເພື່ອບຳບັດ, ແຕ່ເຈົ້າໜ້າທີ່ກໍບໍ່ຮັບ, ເພາະວ່າມັນເຕັມແລ້ວສູນນັ້ນນະ. ໃນເມື່ອບໍ່ໄດ້ບຳບັດແນວນັ້ນແລ້ວ ເຂົາກໍປະຢູ່ເຮືອນເຂົາຄືເກົ່າ, ກໍຍັງເສບຄືເກົ່າ. ດີບໍ່ດີ ບາງຄອບຄົວນີ້ ເພື່ອໃຫ້ມັນສະຫງົບ ໃຫ້ເຂົາກິນຊະ. ຄັນບໍ່ໃຫ້ເຂົາກິນນີ້ ກໍບໍ່ຮູ້ວ່າເຂົາຊິເຮັດແນວໃດເດ້. ພວກເຮົາກໍຮັບຮູ້ແຫຼະ ເລື່ອງບັນຫາເສບຕິດເນາະ, ມັນປວດ ມັນບໍ່ໄດ້ແມ່ນມະນຸດຄົນແລ້ວເດ້. ຈັ່ງຊັ້ນໃຫ້ມັນກິນນີ້ ມັນກໍຢູ່ດີ. ມັນລະເປັນແນວນັ້ນ ອັນເຮົາແກ້ໄຂຄູ່ມື້ນີ້ນະ ພວກທ່ານ. ຈັ່ງຊັ້ນ ອັນນີ້ກໍຢາກສະເໜີໃຫ້ລັດຖະບານຕ້ອງຕັດສິນໃຈ, ຕັດສິນໃຈ. ຄັນມັນແຂງຮ້ອນ ມັນຫຍຸ້ງຍາກຕໍ່ການພັດທະນາ ຄວນຕັດສິນໃຈຊະ ອັນນີ້ນະ. ເຮົາຊິເຮັດວິທີໃດ? ດຽວນີ້ໃຫ້ທ້ອງຖິ່ນເຂົາ ບຳບັດເອງ ຄືເມືອງຫົວເມືອງແຕ່ກີ້ນີ້ ແຕ່ລະບ້ານນີ້ມີຄອກ ຄອກຂັງ. ແຕ່ວ່າດຽວນີ້ນີ້ມັນບໍ່ມີໃຜຊິໄປຍາມ ເພາະວ່ານະໂຍບາຍຈະໃຫ້ກອງຫຼອນຕຳຫຼວດໄປຍາມນັ້ນບໍ່ມີ. ນະໂຍບາຍຈະປິ່ນປົວອັນຜູ້ທີ່ເອົາມາບຳບັດຫັ້ນກໍບໍ່ມີຢາ. ອະນຸຍາດໂທດ ແລ້ວມັນໄປບຳບັດນີ້ບໍ່ແມ່ນທຳມະດາເດ້ ມັນບໍ່ໄດ້ກິນແລ້ວມັນພະຍາດຖອກທ້ອງອີ່ຫຍັງເກີດຂຶ້ນໃດ໋. ອັນນີ້ມັນເປັນອັນນັ້ນ ບັນດາທ່ານ. ອັນນີ້ຢາກສະເໜີລັດຖະບານເນາະ ຢາກໃຫ້ຕັດສິນໃຈຊະ ອັນນີ້ນະເນາະ ຢາກໃຫ້ຕັດສິນໃຈ. ລອງເຮັດແນວໃດ ໃຫ້ປະຊາຊົນມີສ່ວນຮ່ວມບໍ່? ງົບປະມານນີ້ ລັດນີ້ເອົາສອງສ່ວນນະ ໃຫ້ປະຊາຊົນສ່ວນໜຶ່ງບໍ່? ເຊິ່ງຊິໄດ້ ບັນດາທ່ານ. ແລ້ວຖັດຈາກນັ້ນ ກ່ຽວກັບເບິ່ງວຽກງານສຶກສາ. ວຽກງານສຶກສານີ້ກໍເປັນວຽກງານທີ່ຈຳເປັນທີ່ສຸດ ກ່ຽວກັບເລື່ອງບັນຫາຊັບພະຍາກອນມະນຸດ. ແຕ່ເຮົາເຄີຍເວົ້າ ການສຶກສານີ້ບໍ່ໄດ້ຄຸນນະພາບ ຍ້ອນວ່າຄູເຮົາໜ້ອຍ, ຄູຜູ້ໜຶ່ງສອນຫຼາຍຫ້ອງ, ເຮັດໃຫ້ຄຸນນະພາບນີ້ບໍ່ພຽງພໍ. ແລ້ວບາງໂຮງຮຽນນີ້ ນາຍຄູກໍຂາດໆເຂີນໆ, ນັກຮຽນກໍປະລະການຮຽນ, ປະການຮຽນ, ບໍ່ເຂົ້າຮຽນ, ນັບມື້ເພີ່ມຂຶ້ນ. ແຕ່ວ່າເຮົາຊິແກ້ເລື່ອງບັນຫາໂກຕາຄູນີ້ກໍຍັງ ເປັນຫຍັງ? ແລ້ວດຽວນີ້ລັດຖະບານມີນະໂຍບາຍແລ້ວ ບໍ່ມີໂກຕາ, ແຕ່ວ່າພະຍາຍາມໃຫ້ອັນນ່າ ຄູອາສາສະໝັກເປັນພະລາກອນ, ແຕ່ກໍຍັງບໍ່ພຽງພໍ. ຕົວຢ່າງຄືແຂວງຫົວພັນໄທເຮົານີ້, ດຽວນີ້ຕົວເລກຄູນີ້ມີ 4,773 ຄົນ ແລະ ດຽວນີ້ນີ້ມັນອອກແລ້ວນີ້ 143 ຄົນ. ອອກບຳນານ, ເສຍຊີວິດ, ອອກອຸດໜູນ, ແຕ່ວ່າໂກຕາບໍ່ມີ. 4,000 ກວ່ານີ້ກໍຍັງບໍ່ພໍຢູ່ແລ້ວ, ພັດອອກອີກຊະ 100 ປາຍ. ເອົ້າ ເຮົາຊິເຮັດແນວໃດຄຸນນະພາບຈະໃຫ້ມັນໄດ້ກ່ຽວກັບວຽກງານສຶກສານີ້? ອັນນີ້ກໍຢາກໃຫ້ລັດຖະບານນີ້ລອງຕັ້ງບັນຫາເບິ່ງ. ຂົງເຂດອື່ນນີ້ບໍ່ເວົ້າຊະ, ເອົາຂົງເຂດສຶກສາສາທານີ້ໃຫ້ມັນພຽງພໍ. ສຸກສາລານີ້ ສາທານີ້ກໍຢາກຄຽງຄູ່ກັບອັນນ່າ ສຶກສາເດ້ ກ່ຽວກັບເລື່ອງບັນຫາໂກຕານີ້. ດຽວນີ້ແພດຢູ່ໃນຂັ້ນສຸກສາລານີ້ ຫຼາຍສຸກສາລາມີແຕ່ຜູ້ດຽວ ແລະ ການບໍລິການປະຊາຊົນນີ້ມີເຈັດແປດບ້ານຂຶ້ນກັບ. ເອົາເຮັດແນວໃດ ມາບວກໃສ່ອັນນ່າ ກ່ຽວກັບອຸປະກອນການແພດນີ້ກໍບໍ່ພຽງພໍ, ຢາກໍບໍ່ພຽງພໍ. ພວກທ່ານ ພວກເຮົາກໍເຄີຍມີຄຳເຫັນມາຫຼາຍແລ້ວເນາະ. ດຽວນີ້ປະຊາຊົນນີ້ ອັນຄຳເວົ້າທີ່ວ່າຜູ້ຮັ່ງບໍ່ໄດ້ເຂົ້າຄຸກ, ຜູ້ທຸກບໍ່ໄດ້ເຂົ້າໂຮງໝໍນີ້ຢາກປິດໄປແລ້ວ, ແຕ່ວ່າດຽວນີ້ເລີ່ມມີແລ້ວໃດ໋. ມີຍ້ອນວ່າມາເຂົ້າໂຮງໝໍມັນບໍ່ມີຢາໃຫ້ ນີ້ ບໍ່ມີຢາ. ບັດນີ້ໄປຊອກຊື້ທາງນອກນີ້ ຄົນທຸກເຂົາບໍ່ມີເງິນນີ້ ເຂົາບໍ່ມາ. ເຈັບມາແລ້ວກໍເອົາຕົວໝູຕົວໄກ່ເຊັນຢູ່ນັ້ນແຫຼະ. ໂຊກດີນະກໍດີ, ຄັນໂຊກບໍ່ດີນະກໍເສຍໄປກໍບໍ່ຮູ້. ອັນນີ້ມັນລະເປັນແນວນັ້ນດຽວນີ້ ບັນດາທ່ານ. ອັນນີ້ກໍຢາກສະເໜີໃຫ້ລັດຖະບານນີ້ ຢາກໃຫ້ພະຍາຍາມໃນແຜນຢູ່ໃນ 6 ເດືອນທ້າຍປີນີ້ ຢາກໃຫ້ລັດຖະບານມາເລັງໃສ່ວຽກໂຕໃດທີ່ມັນເຄັ່ງຮ້ອນທີ່ຕ້ອງໄດ້ແກ້. ບໍ່ແກ້ໄດ້ຫຼາຍຄືແກ້ໄດ້ໜ້ອຍ. ກໍຢາກໃຫ້ລັດຖະບານອັນນັ້ນ, ແຕ່ວ່າມາເບິ່ງແລ້ວແຜນເຮົານີ້ກໍຍັງລັກສະນະລວມໆໃນບັນດາທ່ານ. ລະບໍ່ມີອັນໃດ ຕົວຢ່າງເສບຕິດນີ້ ໜຶ່ງ ຊິເຮັດອັນນີ້, ສອງ ຊິເຮັດອັນນີ້, ດຽວນີ້ນີ້ຕ້ອງເຮັດໄດ້. ຈາກນັ້ນວຽກງານສຶກສານີ້ ແກ້ໄຂເລື່ອງບັນຫາຄູບໍ່ພຽງພໍນີ້ ຊິເຮັດແນວໃດດຽວນີ້? ດຽວນີ້ນີ້ເຮົາເວົ້າເລື່ອງບັນຫາເອົາຄູອາສາສະໝັກເປັນພະລາກອນນີ້ ກໍຢາກໃຫ້ລັດຖະບານນີ້ປະເມີນເບິ່ງ, ບໍ່ພາເອົາຫຼາຍ ເອົາໜ້ອຍ ແລ້ວປະເມີນເບິ່ງດູ. ເພາະມັນບໍ່ມີບຳນານນີ້ ບໍ່ໄດ້ຮັບບຳນານບຳເໜັດເດ້. ມັນຊິເຮັດແທ້ບໍ່ ເຮັດໃຫ້ພາກລັດເຮົານີ້ໄດ້? ຄັນບໍ່ຊັ້ນເສຍເງິນລະ. ກໍຢາກໃຫ້ມີການປະເມີນຊະກ່ອນ. ມັນລະເປັນອັນນັ້ນ. ອັນນີ້ຢາກສະເໜີນຳລັດຖະບານວ່າ ສ່ວນວຽກງານອື່ນນີ້ກໍເຫັນດີເປັນເອກະພາບຕາມການລາຍງານຂອງລັດຖະບານ. ຈັ່ງຊັ້ນຂ້າພະເຈົ້າຂໍມີຄຳເຫັນແລກປ່ຽນບົດຮຽນນຳທາງລັດຖະບານ. ມາຮອດນີ້ກໍສິ້ນສຸດ. ຂໍຂອບໃຈທ່ານປະທານ. ຂອບໃຈທ່ານສີຄຳ ບຸນມີໄຊ. ຕໍ່ໄປເຊີນທ່ານ ດຣ. ອິນປອນ ມະນີແສງ ມີຄຳເຫັນ 7 ນາທີ. ທ່ານ ປອ ເກດແກ້ວ ສີຫະລາດ ກະກຽມ. ເຈົ້າ, ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖື, ຮຽນບັນດາທ່ານຕາງໜ້າລັດຖະບານ, ສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ອິນປອນ ມະນີແສງ, ສະມາຊິກສະພາແຫ່ງຊາດເຂດ 10 ແຂວງວຽງຈັນ. ບົນພື້ນຖານກໍເອກະພາບກັບບັນດາທ່ານທີ່ປະກອບຄຳເຫັນ ແລະ ກໍເຫັນດີເຫັນພ້ອມກັບທາງ ອັນນ່າ ທ່ານນາຍົກໄດ້ສະເໜີບົດສະຫຼຸບ 6 ເດືອນຕົ້ນປີກັບແຜນ 6 ເດືອນທ້າຍປີຜ່ານມາເນາະ ກໍເຫັນວ່າມີອັນຖ້າກ່າວຫຼາຍດ້ານເນາະ. ສະນັ້ນ ຂ້າພະເຈົ້າຢາກເສີມຕື່ມ ເນາະ. ກະອັນທີໜຶ່ງລະເວົ້າເລື່ອງໃນປັດຈຸບັນນີ້ພວກເຮົານີ້ຫຍຸ້ງຍາກແລ້ວ ເວົ້າເລື່ອງປະກັນສຸຂະພາບນີ້ໄດ໋ເນາະ. ປະຊຸມເທື່ອໃດກໍໄດ້ຍົກຂຶ້ນມາເວົ້າເນາະ. ໃນປັດຈຸບັນນີ້ທັງໝົດນີ້ນະ ມີແຕ່ແຂວງດຽວ ແຂວງວຽງຈັນນີ້ມັນ 41 ຕື້ ເປັນໜີ້ບໍລິສັດການຢາເດ້ ເຮັດໃບສະເໜີທວງມາຢູ່ສ່ຳນັ້ນ ພວກເຮົາກໍບໍ່ມີເງິນໄປໃຊ້ເນາະ. ປະກັນສຸຂະພາບກໍບໍ່ໄດ້ຈ່າຍໃຫ້ພວກເຮົາຕັ້ງແຕ່ງວດ 3 ງວດ 4 ຂອງປີກາຍ ງວດ 1 ງວດ 2 ປີນີ້ ສີ່ງວດແລ້ວເດ້ ບໍ່ໄດ້ຈ່າຍເງິນໃຫ້ ບໍ່ໄດ້ໄປທົດແທນວ່າຊັ້ນຊະໄປ. ນີ້ ພວກເຮົາບໍ່ມີເງິນໄປຈ່າຍແລ້ວ. ແຕ່ມາເບິ່ງບົດສະຫຼຸບກໍຄື ອັນນ່າ ບົດແຜນການຂອງລັດຖະບານ ບໍ່ໄດ້ເອີ່ຍເຖິງເລື່ອງອັນນີ້ຈັກບາດເດ້ ບັນດາທ່ານເນາະ. ໃນເມື່ອເປັນຈັ່ງຊັ້ນແລ້ວເຮັດຈັ່ງໃດບັດນີ້? ປະຊາຊົນຜູ້ທຸກຍາກມັນກໍຈຳເປັນເນາະ. ແພດໝໍກໍເອີ້ນວ່າບໍ່ຫ້າວບໍ່ຫັນປານໃດຫັ້ນລະ ໄປໂຮງໝໍບໍ່ມີຢາເດ້ເນາະ. ສົມມຸດວ່າຊີ້ນະ ອຸປະກອນການແພດກໍຂາດເຂີນ ຈຳເປັນພາກັນອອກທຸກຮູບແບບ ໄປຕັ້ງຄລີນິກ ຕັ້ງຮ້ານຂາຍຢາທຶດໆ ດຽວນີ້ນະ ເຫັນບໍ່? ເປັນລັກສະນະແນວນີ້ ເພາະສະໜອງການບໍລິການໃຫ້ແກ່ປະຊາຊົນນີ້ ຜູ້ທີ່ມີເງິນເຂົາກໍໄປພຸ້ນ ໄປບໍລິການຢູ່ພຸ້ນ. ອັນນີ້ນີ້ມັນກໍແຕະຕ້ອງເຖິງການບໍລິຫານຄຸ້ມຄອງເນາະ ຂອງລັດຖະບານຄືກັນເນາະ. ສະນັ້ນ ເຮັດຈັ່ງໃດເພື່ອໃນຕໍ່ໜ້ານີ້ ເພາະວ່າຢາກຫຼຸດ ເອີ້ນວ່າຢາກໄດ້ຄຸນນະພາບນີ້ນະ ມັນກໍຕ້ອງໄດ້ແກ້ໄຂຕົວນີ້. ກ່ອນອື່ນໝົດແລ້ວແມ່ນໃຊ້ໜີ້ເກົ່າໄປເນາະ ໃຊ້ໜີ້ເກົ່າ ເພາະວ່າຕາມອັນນ່າ ແຈ້ງການແນະນຳອັນນ່າ 824 ມານີ້ກໍເຫັນວ່າພໍຢູ່ໄດ້ຊື່ໆເນາະ ເກັບເງິນນຳຜູ້ທີ່ເຈັບເປັນນັ້ນເພີ່ມຂຶ້ນຕື່ມໜ້ອຍໜຶ່ງ. ອັນເກົ່າອັນຫຼັງແລ້ວແມ່ນມານອນໂຮງໝໍທີ່ 40 ພັນກີບ ປົວຈົນດີນະ ຊິລົ້ມເທື່ອໜຶ່ງມັນກໍກາຍແລ້ວເດ້. ມັນເປັນໜີ້ເປັນສິນນະ ມັນນັ້ນຖືກຊ່ວງເງິນເຟີ້ເດ້ເນາະ. ສະນັ້ນ ໂຕນີ້ຂໍຮຽກຮ້ອງລັດຖະບານຄົ້ນຄວ້າພິຈາລະນາຊ່ວຍໄດ້ ຄັນບໍ່ຊັ້ນແລ້ວແມ່ນຊິຂາແລ້ວໄດ້ ແພດໝໍນັບມື້ນັບນ້ອຍເດ້. ຕໍ່ເຊີນທາງ ສສ ເຂດ 8 ໄດ້ສະເໜີມາຫັ້ນ ນັບມື້ນັບນ້ອຍ ນັບມື້ນັບບໍ່ມີຄຸນນະພາບ ແຮງບໍ່ມີຢາ ບໍ່ມີອຸປະກອນການແພດ ອັນນີ້ແຮງຮ້າຍແຮງທີ່ສຸດ ອັນນີ້ນີ້ນະເນາະ. ເຈັບເປັນຊິໄປເພິ່ງຜູ້ໃດ? ອັນນີ້ລັກສະນະແນວນີ້ ອັນນັ້ນແມ່ນອັນທີໜຶ່ງ ຂ້າພະເຈົ້າຢາກສະເໜີ. ອັນທີສອງນີ້ຢາກເວົ້າເລື່ອງການຂຸດຄົ້ນແຮ່ຄຳຕົວຄອນນີ້ເນາະ. ໃນໄລຍະຜ່ານມາກໍເຫັນວ່າບໍ່ສອດຄ່ອງປານໃດ. ທ້ອງຖິ່ນກໍແກ້ພໍທ້ອງຖິ່ນ, ຮາກຖານກໍແກ້ພໍຮາກຖານ, ນາຍບ້ານກໍແກ້ພໍນາຍບ້ານ ດຽວນີ້ນະ. ທີແລກແລ້ວວ່າເຮັກຕາໜຶ່ງແລ້ວແມ່ນ 50 ພັນໂດລາ. ໂອ້ ມັນແພງໂພດ ບໍ່ໄດ້. ເຮັດລັກສະນະວ່າດູດຫີນດູດຊາຍຊະ, ດູດຫີນດູດຊາຍ ເພິ່ນບໍ່ໄປເອົາຢູ່ແຄມນ້ຳ, ເອົາຢູ່ຍອດຫ້ວຍຍອດຮ່ອງພຸ້ນ. ຫີນຊາຍກອງຍັງເພັງ ເພິ່ນວ່າ ເພິ່ນຈະໄດ້ລະມາເອົາແມ່ຫີນຊາຍແດ່ ບໍ່ຄ່ອຍບໍ່ເອົາ, ເພິ່ນເອົາອັນອື່ນ. ແຕ່ວ່າລາຄາສຳປະທານອັນນັ້ນ 10 ລ້ານກີບ ໜັກອັນນີ້ນະເນາະ. ເອີ້ນວ່າລັດເຮົານັບມື້ນັບທຸກເທົ່າໃດແຮງ ເຮັດໃຫ້ມີຊ່ອງວ່າງໃຫ້ອັນນັ້ນ ຜູ້ປະກອບການອັນນີ້ນີ້ເອົາປຽບເອົາແທ້ເອົາວ່າເນາະ. ແລ້ວບັດນີ້ນີ້ ສົມມຸດວ່າສັ່ງຢຸດເລກທີ 06 ເນາະ ທັບ ນຍ ລົງວັນທີ 7 ເດືອນມີນາ ອັນນັ້ນ ປີ 2025 ນີ້ ກໍອະທິບາຍແລ້ວ ຖ້າເຫັນ ກໍແມ່ນວ່າເຮັດບົດບັນທຶກເທື່ອທີໜຶ່ງ ເທື່ອທີສອງ ຈັ່ງປັບໃໝ ເປັນຊ່ອງວ່າງອີກ ອັນນີ້ນະເນາະ. ອັນນີ້ກໍຢ່າເຮັດ ເພິ່ນເຮັດເທື່ອທຳອິດກໍແມ່ນກ່າວເຕືອນຊື່ໆດອກ ຂຽວເອົາຊະເຮົານະ ນີ້. ອັນນັ້ນໜຶ່ງ. ອັນທີສອງແລ້ວແມ່ນຕ້ອງໃຫ້ໄປຖົມໃຫ້ມ້ຽນສິ່ງທີ່ຕົວເອງຂຸດຄົ້ນອັນນັ້ນຫັ້ນ ຊ້ຳບໍ່ໜຳ ຊ້ຳມາບອກໃຫ້ເຂົາເຈົ້າໄປເຮັດຕື່ມ. ເຮັດຢູ່ຕາງຂ້າງຫັ້ນ ຖົມໄປນຳ ເຮັດໄປນຳ ຖົມໄປນຳ ບໍ່ແລ້ວຈັກເທື່ອ. ໂຕນີ້ນີ້ຍັງມີຢູ່ ບັນດາທ່ານ ຍັງມີຢູ່ເດ້ເນາະ. ຕາມການແຈ້ງຂ່າວຂອງປະຊາຊົນຍັງມີຢູ່ເນາະ. ສະນັ້ນ ອັນນີ້ນີ້ຄິດວ່າບໍ່ມີກ່າວເຕືອນລະ ຄັນເອົາລະເອົາເລີຍຊະເນາະ. ດຳເນີນຄະດີຈັກສອງສາມບໍລິສັດ ມັນກໍຢຸດດອກ. ຄຳວ່າຊັ້ນເລີຍ ມັນເດືອດຮ້ອນ ຄື ສສ ເຂດ 8 ເພິ່ນເວົ້າ ເດືອດຮ້ອນທີ່ສຸດດຽວນີ້ ປະຊາຊົນຫັ້ນນະ ບໍ່ໄດ້ເຊົາ. ຄັນຖ້າວ່າ ໂອ້ ຜູ້ໃດມີຫຼັກຖານຖ່າຍຮູບມາແມ ເຂົາຖ່າຍຮູບມາກໍໄດ້ແທ້ ມີບຶດເນາະ. ສະນັ້ນເຂົາກໍບໍ່ຢາກໃຫ້ເດືອດຮ້ອນ. ສະນັ້ນຂໍໃຫ້ທາງຂັ້ນເທິງນີ້ເຮັດຈັ່ງໃດກໍເຮັດ ຂໍຕິດຕາມເລື່ອງອັນນີ້ ຊ່ວຍທາງພື້ນຖານອີກບາດໜຶ່ງເນາະ. ແມ່ນອັນສຸດທ້າຍບາດນີ້ ອັນສຸດທ້າຍຢາກເວົ້າເລື່ອງສິນຄ້ານຳເຂົ້າ. ໂຕນີ້ນີ້ ສິ່ງໃດທີ່ເຮົາມີຢູ່ແລ້ວກໍຍັງນຳເຂົ້ານີ້ ກໍເຫັນວ່າບໍ່ສົມຄວນ. ໂດຍສະເພາະເລີຍແມ່ນລົດແກ່ເບຍ ຫຼາຍຮອບ ຫຼາຍຄັນ ຫຼາຍຖ້ຽວ ວ່າດ້ານອັນຂາເຂົ້າບໍ່ວ່າຊິບໍ່ຮູ້ ອັນນີ້ນະ ລົດບັກໃຫຍ່ໆ ບໍ່ແມ່ນລົດນ້ອຍໆ ບໍ່ວ່າຊິບໍ່ຮູ້ ເປັນຫຍັງປ່ອຍໃຫ້ເຂົ້າມາໄດ້? ສິ່ງທີ່ເຫັນເດ້ ບໍ່ເຫັນອັນຫຼາຍກວ່ານັ້ນ ກໍເຫັນຂາຍຢູ່ຕາມທ້ອງຕະຫຼາດ ເບຍອັນເບຍທີ່ນຳເຂົ້າຈາກປະເທດໃກ້ຄຽງ ອັນນີ້ກໍບໍ່ເຫັນສົມມາສົມຄວນ. ແລ້ວອີກອັນໜຶ່ງ ເລື່ອງຜັກ ເລື່ອງການກິນຢູ່ຕ່າງໆຂອງປະຊາຊົນກໍນຳເຂົ້າຄືກັນ ບັນດາທ່ານ. ມີດອງມີຂວັນອັນຕ່າງໆ ແລ້ວມັນຢູ່ບ້ານນອກຄອກຂະໜາດ ໄດ້ເອົາລົດໃຫຍ່ພຸ້ນມາຊື້ຢູ່ວຽງຈັນພີ້ ວຽງຈັນກໍເອົາມາແຕ່ໃສ? ເອົາມາຈາກປະເທດໃກ້ຄຽງ ນຳເຂົ້າ ອັນນີ້ເນາະ. ສະນັ້ນເອີ້ນວ່າ ຄັນຖ້າເຮົາບໍ່ແກ້ໂຕນີ້ນີ້ ມັນຈະເປັນການຝຶກໃຫ້ປະຊາຊົນເຮົານີ້ມີແຕ່ຊື້ກັບຊື້ ບໍ່ມີຜະລິດ ບໍ່ມີປູກນະ ມີແຕ່ຊື້ຢ່າງດຽວນະ. ອັນນີ້ນີ້ມັນຈະກາຍໄປເປັນບັນຫາ ເອີ້ນວ່າເຮົາຈະເປັນຄົນຂີ້ຄ້ານເນາະ ບໍ່ຜະລິດ ເກີດເປັນຄົນທີ່ໃຊ້ຊີວິດແບບຫຼູຫຼາ ແຕ່ວ່າບໍ່ມີຜົນປະໂຫຍດອັນໃດໃນອະນາຄົດຕໍ່ຄອບຄົວຕົວເອງເນາະ. ສະນັ້ນ ຂ້າພະເຈົ້າຢາກສະເໜີຢູ່ສາມຈຸດນີ້. ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທ່ານ ອິນປອນ ມະນີແສງ. ເຊີນທ່ານ ເກດແກ້ວ ສີຫາລາດ ມີຄຳເຫັນ. ທ່ານ ດົງເພັດ ພະຍົນ ຜູ້ລະ 7 ນາທີເນາະ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ນັບຖື, ຮຽນທີ່ປະຊຸມ. ຂ້າພະເຈົ້າ ເກດແກ້ວ ສີຫາລາດ ເຂດ 1 ນະຄອນຫຼວງ ຂໍມີຄຳເຫັນບາງຂໍ້ເນາະ. ໂດຍລວມແລ້ວກໍເຫັນດີຕາມທີ່ລັດຖະບານສະເໜີມາ ແລ້ວກໍການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ແຕ່ຂ້າພະເຈົ້າຢາກເບິ່ງຈຸດໜຶ່ງ ຊຶ່ງວ່າທີ່ພວກເຮົາກຳລັງເດືອດຮ້ອນກັນທຸກມື້ນີ້ ກໍແມ່ນກ່ຽວກັບເລື່ອງເສັ້ນທາງເປ່ເພເນາະ ຫຼາຍ. ແຕ່ມັນກໍຍ້ອນວ່າກໍຄືຮູ້ ພວກເຮົາກໍ ເສັ້ນທາງພວກເຮົາກໍເຮັດມາຫຼາຍປີແລ້ວເນາະ ກໍມາດຕະຖານມັນກໍຕ່າງກັນທີ່ເວລາກໍ່ສ້າງຫັ້ນ ແລ້ວກໍພວກເຮົາກໍໃຊ້ນະໂຍບາຍວ່າເປັນປະເທດທາງຜ່ານ ໃຊ້ການບໍລິການເລື່ອງການຂົນສົ່ງເປັນສິນຄ້ານີ້ເປັນຫຼັກຫັ້ນ. ສະນັ້ນເສັ້ນທາງມັນກໍແນ່ນອນກໍເປ່ເພແດ່. ແຕ່ງົບປະມານລາຍຈ່າຍນີ້ ຂ້າພະເຈົ້າຢາກມີຄຳເຫັນຈັ່ງຊີ້ ຕໍ່ຄຳເຫັນຂອງທ່ານສະມາຊິກສະພາແຫ່ງຊາດ ມື້ເຊົ້ານີ້ຂ້າພະເຈົ້າກໍເອກະພາບນຳວ່າ ຕໍ່ລາຍຈ່າຍຂອງລັດຖະບານນີ້ ທີ່ປີ 2025 ທີ່ພວກເຮົາໄດ້ຈັດສັນບ່ວງ ທຸກບ່ວງທຸກຫ່ວງໃສ່ການນັ້ນ ພັດທະນາເສດຖະກິດສັງຄົມ ໂດຍສະເພາະກ່ຽວກັບເລື່ອງການອະນຸມັດເລື່ອງສ້ອມແປງເສັ້ນທາງນີ້ 800 ຕື້ນີ້. ເມື່ອມັນເປັນແນວນັ້ນນີ້ ຂ້າພະເຈົ້າຄິດວ່າໃນງົບປະມານພວກເຮົາມີຈຳກັດ ແລະ ເສັ້ນທາງເປ່ເພຫຼາຍນີ້ ຂ້າພະເຈົ້າຢາກສະເໜີສອງວິທີເນາະ. ອັນໜຶ່ງນີ້ ຂ້າພະເຈົ້າຄິດວ່າທາງ ສສ ທາງໄຊຍະບູລີໄດ້ສະເໜີມາກໍເຫັນດີ ຂ້າພະເຈົ້າຄິດວ່າຄວນໄດ້ຄິດແນວນັ້ນ. ວິທີໜຶ່ງ ຂ້າພະເຈົ້າຢາກໃຫ້ວ່າໃນຫ່ວງ 800 ຕື້ນີ້ທີ່ອະນຸມັດ ສະພາແຫ່ງຊາດອະນຸມັດໄປແລ້ວນີ້ ນຳໃຊ້ຫັ້ນ ເສັ້ນທາງນີ້ ຢາກໃຫ້ເອົາມາຟື້ນຟູໝົດ ໂດຍຫຍັງ? ໂດຍໃຫ້ວ່າອວຍໜີ້ທັງໝົດທີ່ເກີດຂຶ້ນຢູ່ໂຄງການນັ້ນ ສ້ອມແປງ ແລະ ບູລະນະທາງຫຼວງທີ່ນຳໃຊ້ກອງທຶນທາງທັງໝົດນີ້ນະ ທີ່ສຳເລັດແລ້ວ ແຕ່ນອນຢູ່ໃນຫ່ວງສ້ອມແປງທາງນີ້ ໂອນເຂົ້າໄປເປັນບ່ວງໃຊ້ໜີ້ຂອງປົກກະຕິຂອງລັດຖະບານເນາະ ບໍ່ເອົາມາປົນຢູ່ໃນຫ່ວງນີ້. ສຳລັບ 800 ຕື້ທີ່ຈະໄດ້ນີ້ ແມ່ນເອົາມາໄວ້ສ້ອມແປງສະເພາະເປັນໂຄງການທີ່ສ້ອມແປງຟື້ນຟູໃນປີ 2025 ນີ້ເນາະ. ຂ້າພະເຈົ້າຄິດວ່າມີວິທີອອກທາງໜຶ່ງນີ້ ແຕ່ອັນນີ້ກໍຕ້ອງໄດ້ຝືນຫຼັກການໜ້ອຍໜຶ່ງເນາະ ແຕ່ວ່າເຮົາກໍຈະໄດ້ໃຊ້ຫ່ວງງົບປະມານທີ່ມີຢູ່ໃນອະນຸມັດ 2025 ນີ້. ອັນທີສອງ ຄັນເອົາໄປຮູບນັ້ນບໍ່ໄດ້ ຂ້າພະເຈົ້າຄິດວ່າສະເໜີດັດແກ້ງົບປະມານປີ 2025 ນີ້ ໂດຍທີ່ໃຫ້ອັນ ເຖິງວ່າສະພາແຫ່ງຊາດຮັບຮອງໄປແລ້ວປະມານ 2% GDP ທີ່ວ່າເປັນງົບຂາດດຸນຫັ້ນ ຄັນວ່າເພື່ອພວກເຮົາມີງົບປະມານພຽງພໍນີ້ ຄວນໃຫ້ມີງົບປະມານຂາດດຸນເພີ່ມອີກກໍຍັງໄດ້ຢູ່ ດ້ວຍການລະດົມທຶນ ຫຼື ອັນໃດກໍແລ້ວແຕ່ ເພື່ອຈະໄດ້ມີງົບປະມານໃຫ້ມີການສ້ອມແປງເສັ້ນທາງເຮົານີ້ເນາະ. ອັນນີ້ນີ້ຄິດວ່າ ອັນນີ້ໜັກໜ່ວງຫຼາຍເດ້ ຄັນບໍ່ ຖ້າເຮົາບໍ່ຟື້ນຟູນີ້ ປະຊາຊົນຈົ່ມວ່າພວກເຮົາຫຼາຍເນາະ. ອັນນັ້ນເບື້ອງໜຶ່ງ ເລື່ອງກ່ຽວກັບເລື່ອງລາຍຈ່າຍ ເລື່ອງການສ້ອມແປງທາງ. ອັນສອງມາກ່ຽວກັບເລື່ອງລາຍຮັບນີ້ ລາຍຮັບນີ້ ຂ້າພະເຈົ້າເບິ່ງບົດລາຍງານຂອງລັດຖະບານນີ້ ລວມທັງເອກະສານປະກອບ ຫຼືວ່າລາຍງານຂອງກະຊວງການເງິນນີ້ ທີ່ຢູ່ໃນໜ້າທີ 8 ຂຽນວ່າກ່ຽວກັບເລື່ອງຖານລາຍຮັບຕ່າງໆຫັ້ນ ຢາກໃຫ້ເບິ່ງຄືນໜຶ່ງວ່າ ຄັນຖ້າວ່າທີ່ຈິງແລ້ວພວກເຮົາຄວນເບິ່ງວ່າຖານລາຍຮັບພວກເຮົາທີ່ມີຈິງແທ້ໆນີ້ເປັນຈັ່ງໃດແທ້. ຄວນເບິ່ງ ເພາະວ່າດຽວນີ້ນີ້ເບິ່ງແລ້ວລະປີ 2 ປີຜ່ານມາ ຫຼືວ່າ 3 ປີຜ່ານມານີ້ ງົບປະມານທີ່ພວກເຮົາເກັບລາຍຮັບນີ້ ຄືວ່າມັນມີເກີນດຸນ ແຕ່ວ່າມັນສ່ອງແສງຄວາມເປັນຈິງ ທີ່ວ່າລາຍຮັບພວກເຮົາ ທີ່ພວກເຮົາກຳນົດວ່າລາຍຮັບຕ້ອງເທົ່ານີ້ຫັ້ນ ຢາກໃຫ້ກວດຄືນ. ສອງ ກ່ຽວກັບຂໍ້ທີ 3 ຢູ່ໜ້າທີ 8 ຂຽນວ່າ ຈະສະເໜີເພີ່ມກ່ຽວກັບເລື່ອງອາກອນມູນຄ່າເພີ່ມ ໄດ້ຈາກການຂາຍປີ້ລົດໄຟເນາະ ຊຶ່ງວ່າບັນຫາດັ່ງກ່າວນີ້ ພວກເຮົາກໍເຄີຍມີແນວຄິດຢາກເພີ່ມຢູ່ ທາງກະຊວງການເງິນກັບທາງລັດຖະບານກໍດີ ແຕ່ວ່າການເພີ່ມໂຕນີ້ ໄປເບິ່ງສັນຍາຂອງສຳປະທານມາດຕາ 13 ຂໍ້ 3 ຫັ້ນ ໄດ້ຂຽນວ່າຊັດເຈນເດ້ ພວກເຮົານີ້ຢູ່ໃນສັນຍາສຳປະທານນີ້ ບໍ່ສາມາດຊິໄປດັດແກ້ໄດ້ເນາະ ແບບທີ່ວ່າບໍ່ສາມາດເກັບເພີ່ມໄດ້ ນອກຈາກເຂົາເຈົ້າກຳໄລເປັນປີທີ 5 ແລ້ວ ເປັນເກັບສູນຢູ່ໄດ໋ ແຕ່ເຮົາເລື່ອງອາກອນໂຕນີ້ນະ ທາງອາກອນກຳໄລ ຢູ່ມາດຕາ 13 ຂໍ້ຈ້ຳ 3 ຄັກແນ່ໄດ້ຂຽນໄວ້. ນອກຈາກນັ້ນນີ້ ລັດຖະບານກໍໄດ້ອອກດຳລັດ 263 ວ່າດ້ວຍກອງທຶນ າຄວາມປອດໄພທາງລົດໄຟ. ໃນນັ້ນຢູ່ມາດຕາ 5 ຂຽນຊັດເຈນວ່າພວກເຮົາເກັບໄດ້ ໂຕນີ້ມັນຕ້ອງໄດ້ພົວພັນກ່ຽວກັບເລື່ອງສັນຍາສຳປະທານທາງລົດໄຟ. ດັ່ງນັ້ນ ຄັນຖ້າວ່າເຮົາສະເໜີເກັບຢູ່ໃນຂໍ້ທີ 3 ຂອງໜ້າທີ 8 ນີ້ ມັນຈະບໍ່ໄປຊ້ຳຊ້ອນກັບດຳລັດທີ່ພວກເຮົາຂຽນຢູ່ ດຳລັດ 236 ບໍ່? ອັນນີ້ນີ້ຢາກໃຫ້ທາງລັດຖະບານຊີ້ແຈງເນາະ. ອັນນີ້ຂໍ້ທີ 2 ຂ້າພະເຈົ້າຍັງມີຄຳເຫັນ. 3 ນີ້ແມ່ນກ່ຽວກັບເລື່ອງບັນຫາເລື່ອງຄ່າໄຟ. ຂ້າພະເຈົ້າເອກະພາບນຳ ສສ ວາລີ ທີ່ໄດ້ສະເໜີຫັ້ນ. ອັນນີ້ນີ້ກໍແມ່ນຄວາມສ່ຽງໜຶ່ງ ຊຶ່ງວ່າແນ່ນອນນະ ລັດວິສາຫະກິດໄຟຟ້າລາວເປັນຜູ້ດຳເນີນການຫຼັກໃນການຄົ້ນຄິດວ່າການເຮັດໄຟຟ້າທົ່ວປະເທດນີ້ເຮັດຄືແນວໃດ. ໂດຍແມ່ນກະຊວງພະລັງງານ ແລະ ບໍ່ແຮ່ເປັນຜູ້ນຳພາໃນຊີ້ນຳໂຕນີ້. ແຕ່ວ່າບາດສຸດທ້າຍມາດຽວນີ້ ຄ່າໄຟພວກເຮົານີ້ທົ່ວຍ່ອມຍ່າທົ່ວຄົວເຮືອນ ຖືວ່າຮັບພາລະອັນເລື່ອງບັນຫາເລື່ອງຄ່າໄຟແພງອັນນີ້. ອັນນີ້ຈິງໃຈກໍຢາກສະເໜີໃຫ້ລັດຖະບານຄົ້ນຄວ້າຄືນຫັ້ນແຫຼະ. ແນ່ນອນລະ ການລົງທຶນກໍຕ້ອງມີຄວາມສ່ຽງ, ແຕ່ຄວາມສ່ຽງເຫຼົ່ານັ້ນບໍ່ຢາກໃຫ້ຕົກເຖິງມືປະຊາຊົນ, ບໍ່ຢາກໃຫ້ປະຊາຊົນ, ບໍ່ຄວນຕົກເຖິງປະຊາຊົນ. ຂ້າພະເຈົ້າຄິດວ່າແນວນັ້ນ. ຂໍ້ທີ 4 ນີ້ຢາກສະເໜີວ່າ ການສະເໜີຂອງລັດຖະບານໃນສອງສາມຂໍ້ນັ້ນ ຂ້າພະເຈົ້າຄິດວ່າ ກໍໂດຍການໂຈະໂຄງການນັ້ນ ຂ້າພະເຈົ້າຄິດວ່າບໍ່ແມ່ນໂຈະດອກ, ຂໍໃຫ້ຍຸຕິຫັ້ນແຫຼະ. ຍຸຕິ, ຄັນຖ້າວ່າຢາກເຮັດໃໝ່ກໍຈະເຮັດໃໝ່, ໂຈະນີ້ຄືວ່າຍັງອັນນັ້ນຢູ່, ຍັງລັງເລຢູ່, ປິດ ຫຼືວ່າຍຸຕິ. ຂ້າພະເຈົ້າຄິດວ່າໃຊ້ຍຸຕິ ເພາະວ່າມະຕິຂອງສະພາແຫ່ງຊາດກໍອອກຫຼາຍຄັ້ງແລ້ວເນາະ ວ່າສະເໜີຫັ້ນຄືແນວໃດຫັ້ນ. ຄັນຖ້າວ່າເຮົາຍຸຕິໄດ້ຫັ້ນ, ຄັນຖ້າເຮົາຢາກເຮັດໃໝ່ກໍເປັນການສຶກສາແຕ່ກໍລະນີໄປ ຈະດີກວ່າບໍ່ຫັ້ນນະ. ອັນໂຕຕໍ່ມານີ້ ການສະເໜີຂອງລັດຖະບານກ່ຽວກັບຂໍ້ທີ 2 ເຊິ່ງວ່າກ່ຽວກັບເລື່ອງບັນຫາເລື່ອງການໃຊ້ນະໂຍບາຍໃໝ່ ກ່ຽວກັບເລື່ອງການສ້ອມແປງທາງຫັ້ນ, ຂ້າພະເຈົ້າຄິດວ່າໃນໄລຍະຕໍ່ໄປພວກເຮົາຈະມີຄວາມເຫັນຕື່ມອີກເນາະ. ຂອບໃຈນຳທ່ານປະທານ. ເຈົ້າ, ຂອບໃຈທ່ານ ກຽດແກ້ວ ສີຫາລາດ. ຕໍ່ໄປເຊີນທ່ານ ດົງເພັດພະຍົນ ມີຄຳເຫັນ. ທ່ານ ສາຍທອງ ໄຊຍະວົງ ກະກຽມ. ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານທີ່ນັບຖື. ຂ້າພະເຈົ້າ ດົງເພັດພະຍົນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 16 ແຂວງເຊກອງ ຂໍອະນຸຍາດມີຄຳເຫັນ. ກ່ອນອື່ນ ຂ້າພະເຈົ້າສະແດງຄວາມເປັນເອກະພາບສູງຕໍ່ບົດລາຍງານຂອງລັດຖະບານ, ກໍຄືບັນດາຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ມີຄຳເຫັນແລ້ວ, ໂດຍສະເພາະຕໍ່ບັນຫາທີ່ພົ້ນເດັ່ນເນາະ ຢູ່ໃນ 6 ເດືອນຕົ້ນປີຂອງປີ 2025 ນີ້, ເຫັນວ່າອັດຕາເງິນເຟີ້ເນາະ ໄດ້ມີການຫຼຸດລົງ 11.76% ແລະ ຈະກ້າວໄປສູ່ການບັນລຸໃຫ້ຍັງເຫຼືອໜຶ່ງຕົວເລກໃນທ້າຍປີ 25 ເນາະ. ໂຕນີ້ກໍຖືວ່າບັນຫາທີ່ພົ້ນເດັ່ນຫຼາຍ. ສຳລັບເຂດເລືອກຕັ້ງທີ 16 ແຂວງເຊກອງຂອງຂ້າພະເຈົ້າ ກໍໄດ້ສະແດງໃຫ້ເຫັນເຖິງສະພາບຄວາມຫຍຸ້ງຍາກທາງດ້ານເສັ້ນທາງ, ເສັ້ນທາງທີ່ມີການເປ່ເພຈາກການຂົນສົ່ງສິນຄ້າເນາະ, ຊຶ່ງສະມາຊິກສະພາເຄີຍເວົ້າວ່າ ລົດບັນທຸກສິນຄ້ານ້ຳໜັກເກີນ ເຮັດໃຫ້ຢຽບເສັ້ນທາງເນາະ ເປ່ເພ ຊ້ຳແລ້ວຊ້ຳອີກເນາະ. ສະນັ້ນກໍເຫັນວ່າເປັນຄຳເຫັນຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ກໍຄືໃນທ້າຍປີ 24 ແຕ່ມາປັດຈຸບັນນີ້ເນາະ ເສັ້ນທາງດັ່ງກ່າວຢູ່ເຂດເລືອກຕັ້ງຂອງພວກຂ້າພະເຈົ້ານັ້ນ ໄດ້ຖືກປັບປຸງສ້ອມແປງຄືນຫັ້ນແຫຼະເນາະ, ໂດຍສະເພາະການຂົນສົ່ງສິນຄ້າແຮ່ບົກຊິດເນາະ ຈາກທາງປູຢາງຈົນທາງກາຍເປັນຂີ້ຕົມເນາະ, ບໍ່ເປັນຂຸມກໍເປັນຂຸມ. ແຕ່ມາດຽວນີ້ແມ່ນທາງຜູ້ປະກອບການໄດ້ສະໜອງທຶນໃຫ້ເນາະ ເພື່ອສ້ອມແປງທາງດັ່ງກ່າວ, ກໍເຮັດໃຫ້ທາງນັ້ນດີຂຶ້ນ, ປະຊາຊົນກໍເຊົາຈົ່ມວ່າແລ້ວດຽວນີ້ເນາະ ແລະ ມີບາງຕອນຂອງເສັ້ນທາງກໍໄດ້ປູອັສຟານລະດັບ 8 ຫາ 10 ກິໂລແລ້ວເນາະ. ກະເຫັນວ່າທາງລັດຖະບານກໍໄດ້ເຫັນຄວາມເປັນຈິງຈຳເປັນ ຊຸກຍູ້ໃຫ້ຜູ້ປະກອບການປະກອບສ່ວນດ້ານທຶນຮອນຕໍ່ການບູລະນະເສັ້ນທາງ ດ້ວຍລາຍຮັບຂອງເຂົາເຈົ້າຫັ້ນແຫຼະເນາະ. ການຂຸດຄົ້ນແຮ່ບົກຊິດເປັນໂຕນໜຶ່ງຕໍ່ 2 ໂດລາເນາະ, ຄືປີ 24 ນີ້ກະຕາມໂຄຕາກະຊິວ່າ 2 ລ້ານ 5 ແສນໂຕນ, ມາປີ 25 ນີ້ກະໂຄຕາຄືວ່າ 3 ລ້ານໂຕນເນາະ, ກະຄູນເອົາວ່າ 2 ໂດລາອອກມາເທົ່າໃດ. ເຂ ຄຽງຄູ່ກັນນັ້ນເນາະ ກໍຍັງມີເສັ້ນທາງທີ່ບໍ່ໄດ້ບັນທຸກຈາກລົດຂົນສົ່ງທີ່ເກີນນ້ຳໜັກ ກໍຍັງເປ່ເພຢູ່ ທ່ານປະທານເນາະ ຢູ່ໃນເຂດເລືອກຕັ້ງຂອງພວກຂ້າພະເຈົ້າທີ່ໄດ້ໄປຕິດຕາມກວດກາເຫັນເນາະ ໂດຍສະເພາະເສັ້ນທາງປູຢາງສອງຊັ້ນ ເສັ້ນທາງປູຢາງສອງຊັ້ນເນາະ ມີພຽງແຕ່ປີດຽວ ຫຼືວ່າຝົນດຽວ ກໍເປັນຂຸມແລ້ວ ເປດປຸ້ມບ້ຽວແລ້ວ ທາງກໍໄດ້ ເປດພຸ້ນເປດພີ້ເນາະ. ໄປຖາມອັນເຕັກນິກກໍວ່າ ມາດຕະຖານການປູຢາງສອງຊັ້ນນີ້ມັນແນວໃດ ສູດຂອງມັນ ປູສອງເທື່ອບໍ່? ຄັນມັນເປັນແນວນີ້ ບໍ່ມີບໍ່ປູຢາງສາມຊັ້ນ ສະມາຊິກສະພາກໍມີຄຳເຫັນເນາະ. ເຂົາເຈົ້າກໍຕອບວ່າ ມັນຂຶ້ນກັບອີ່ຫຍັງ ບໍລິມານຂອງຢາງວ່າມັນຈັກລິດ ເອີ້ນວ່າໜຶ່ງຊັ້ນແຫຼະ ປູຢາງສອງຊັ້ນ ເຂົາຕອບວ່າຊັ້ນແຫຼະເນາະ. ແຕ່ມາເບິ່ງຄວາມເປັນຈິງ ການລົງທຶນ ການອັນນັ້ນເຮັດທາງນີ້ ມັນກໍລົງທຶນມະຫາສານຫັ້ນແຫຼະເນາະ. ຢູ່ໃນຊ່ວງອັນນ່າໜຶ່ງ ກະມີແຕ່ 42 ກິໂລນີ້ກະ 315 ຕື້, ຊ່ວງ 2 48 ກິໂລກໍ 330 ຕື້ ກໍເປັນມູນຄ່າທີ່ມະຫາສານເນາະ. ຖ້າວ່າເປັນແນວນັ້ນນີ້ກະ ມັນຈະກະເພໄວໂພດບໍ່ ຄິດວ່າເນາະ. ບັດນີ້ຄ້ຳປະກັນທາງນັ້ນມີຕັ້ງແຕ່ປີດຽວເທົ່ານັ້ນເນາະ. ສະນັ້ນກໍຄິດວ່າມັນມູນຄ່າມະຫາສານແນວນັ້ນ ຢາກສະເໜີໃຫ້ຄ້ຳປະກັນນີ້ 3 ຫາ 5 ປີໄດ້ບໍ່ເນາະ. ຄັນມັນຂັດກັບນິຕິກຳ ແຕ່ກົດໝາຍ ຫຼືກົດໝາຍ ກໍຂໍສະເໜີລັດຖະບານໄປປັບປຸງໃນມາດຕານັ້ນ ໃນຂໍ້ນັ້ນເນາະ ຫຼືວ່າ 3 ປີຂຶ້ນເມືອ ມັນຈຶ່ງຈະອັນມີການສ້ອມແປງຄືນຫັ້ນເນາະ. ອັນທີສອງ ຢາກເວົ້າເລື່ອງອັນນ່າ ການຜະລິດທົດແທນການນຳເຂົ້າເນາະ ຕິດພັນກັບວາລະແຫ່ງຊາດ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ແຕ່ວ່າຄຳເຫັນຂ້າພະເຈົ້ານີ້ ມັນຖືກບໍ່ ກ່ຽວກັບການຜະລິດທົດແທນນຳເຂົ້າ ໂດຍສະເພາະການຜະລິດກະແສໄຟຟ້າ. ຜ່ານມາສະມາຊິກສະພາເຄີຍເວົ້າວ່າ ກະແສໄຟຟ້ານີ້ຂາຍຖືກແຕ່ຊື້ແພງເນາະ. ມັນແມ່ນຄວາມຈິງແນວນັ້ນບໍ່? ຖ້າແມ່ນແນວນັ້ນ ກໍຢາກສະເໜີໃຫ້ລັດຖະບານນະ ຂໍຢາກໃຫ້ສະຫຼຸບໃຫ້ແດ່ເນາະ ວ່າມູນຄ່າກະແສໄຟຟ້າທີ່ສົ່ງອອກນີ້ ມັນມູນຄ່າຫຼາຍປານໃດ ແລະ ຊື້ເຂົ້າວ່າຊື້ແພງຫຼາຍປານໃດ? ແລະ ປານໃດຈະມີການຜະລິດເພື່ອຊົມໃຊ້ພາຍໃນ ເພື່ອອັນຜະລິດທົດແທນນຳເຂົ້າຫັ້ນແຫຼະເນາະ. ຕົວຢ່າງຢູ່ເຂດເລືອກຕັ້ງທີ 16 ແຂວງເຊກອງນີ້ ກະແສໄຟຟ້າທີ່ໄດ້ມາຈາກການຜະລິດດ້ວຍພະລັງລົມກໍມີ 600 ເມກາວັດ. ດຽວນີ້ຜະລິດຂາຍແລ້ວ 300 ແລ້ວ 300 ເມກາວັດແລ້ວເນາະ. ທ້າຍປີ 25 ຈະຂາຍອີກ 600 ເມກາວັດ ຂາຍເຕັມເລີຍເນາະ. ພະລັງໄຟຟ້າດ້ວຍຖ່ານຫີນ 1800 ເມກາວັດ ກໍເຊັນສັນຍາສົ່ງຂາຍອອກຕ່າງປະເທດໝົດເນາະ. ພະລັງນ້ຳເຊັ່ນດຽວກັນ. ຄັນຊັ້ນແລ້ວພວກເຮົາມັນກໍຂາດສະຖຽນເນາະ ກໍມາຂຶ້ນລາຄາກະແສໄຟປັດຈຸບັນນີ້ ກໍຄືກັບເຫັນສະມາຊິກສະພາມີຄຳເຫັນຫັ້ນແຫຼະ. ນີ້ຢາກສະເໜີໃຫ້ທາງລັດຖະບານວ່າ ໃນແຜນ 10 ບໍ່ ຈຶ່ງຈະມີການຜະລິດກະແສໄຟທົດແທນນຳເຂົ້າ ຫຼືວ່າຊົມໃຊ້ຢູ່ພາຍໃນນີ້ເນາະ. ແລະ ອີກອັນໜຶ່ງກໍຍັງມີເຂື່ອນໄຟຟ້າດ້ວຍພະລັງນ້ຳທີ່ສຳເລັດການສ້າງມາແລ້ວນະ ແຕ່ວ່າຍັງບໍ່ທັນມີ CA ຢູ່ດຽວນີ້. ບໍ່ທັນມີ CA ກໍຊັ້ນເຮັດຈັ່ງໃດຊິໄລ່ລຽງໄດ້? ເຮັດຈັ່ງໃດຊິມີຖານຂໍ້ມູນໃນການຈັດເກັບໄດ້ເນາະ? ອັນນີ້ກໍຢາກສະເໜີໃຫ້ທາງລັດຖະບານຊ່ວຍຄົ້ນຄວ້າ. ບັນຫາທີສາມ ບັນຫາສຸດທ້າຍ ວຽກງານສຶກສາ. ວຽກງານສຶກສານີ້ປາກົດວ່າຍັງມີສີ່ຕົວຊີ້ວັດທີ່ມີຄວາມສ່ຽງວ່າຈະບໍ່ບັນລຸຄາດໝາຍ. ໂດຍສະເພາະອັດຕາການປະລະຊັ້ນປະຖົມເນາະ. ຊັ້ນປະຖົມນີ້ມັນເປັນຊັ້ນເລີ່ມຕົ້ນຂອງການສຶກສາສາມັນ ເຊິ່ງຈະມີສຶກສາປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ. ຖ້າວ່າຊັ້ນປະຖົມນີ້ຫາກບໍ່ອຳນວຍຄວາມສະດວກ, ສ້າງເງື່ອນໄຂໃຫ້ນັກຮຽນ ເພື່ອຈະຮຽນຕໍ່ມັດທະຍົມຕອນຕົ້ນ ແລະ ຕອນປາຍນີ້ ກະຈະມີຄວາມຫຍຸ້ງຍາກ. ສະນັ້ນຄວນຈະເອົາໃຈໃສ່ຢູ່ໃນວຽກງານການສຶກສາຊັ້ນປະຖົມນີ້ເປັນບັນຫາສຳຄັນ. ສະນັ້ນຕໍ່ວຽກງານປະລະນີ້ເປັນບັນຫາສຳຄັນຫຼາຍເນາະ. ຄິດວ່າໃຫ້ເຂົາເຈົ້າມາຄ້າງຫ້ອງນີ້ຈະດີກວ່າປະລະເນາະ. ກະຊັ້ນນີ້ແມ່ນຊັ້ນໃດແທ້ໆປະລະຢູ່ຊັ້ນປະຖົມນີ້ ເພິ່ນກໍບໍ່ໄດ້ມີຂໍ້ມູນຊ້ອນທ້າຍອີ່ຫຍັງໃຫ້ສະມາຊິກສະພາເຮົາໄດ້ວິໄຈເນາະ. ຢາກໃຫ້ໄປວິໄຈຕື່ມວ່າຊັ້ນໃດແທ້ໆປະລະຫຼາຍປານນີ້. ວ່າປະລະຊັ້ນ ປ.1 ນີ້ບໍ່ແມ່ນ ປ.1 ນີ້ບັນລຸ 98% ແລ້ວເນາະ ແລະ ຄາດວ່າຈະບັນລຸໃນຂັ້ນຕໍ່ໄປເນາະ ອາດຈະແມ່ນຊັ້ນ ປ.2 ຫຼື ປ.3 ປ.4 ຫຼື ປ.5 ບໍ່ ປະລະນີ້ ຂໍໃຫ້ຂະແໜງການນີ້ໄປຄົ້ນຄວ້າ ໄປວິໄຈເນາະ ລະອຽດວ່າສາເຫດແມ່ນແນວໃດແທ້ໆເນາະ ຢູ່ຂົງເຂດໃດ ເພື່ອໃຫ້ຜູ້ແທນພວກເຮົາໄດ້ມີຄວາມເຫັນຊ່ວຍເນາະ. ສຳລັບການມີຄວາມເຫັນຂອງຂ້າພະເຈົ້າມີເທົ່ານັ້ນ. ຂໍຂອບໃຈທ່ານປະທານ. ຂອບໃຈເພັດ. ຕໍ່ໄປເຊີນທ່ານ ສາຍທອງ ໄຊຍະວົງ ມີຄຳເຫັນ. ທ່ານ ຄຳຟອງ ອິນມະນີ ກະກຽມ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ແພງທັງຫຼາຍ. ຂ້າພະເຈົ້າ ສາຍທອງ ໄຊຍະວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຊົມເຊີຍລັດຖະບານທີ່ມີຄວາມພະຍາຍາມເອົາໃຈໃສ່ຢູ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ກໍຄືສອງວາລະແຫ່ງຊາດ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ຖືວ່າມີຫຼາຍດ້ານທີ່ທາງລັດຖະບານກໍຖືໄດ້ວ່າບັນລຸຫຼາຍດ້ານໃນການຈັດຕັ້ງປະຕິບັດໄປພ້ອມໆກັບແຂວງຈຳປາສັກຂອງພວກຂ້າພະເຈົ້າ ກໍຖືວ່າໄດ້ມີຜົນສຳເລັດ. ຕົວຢ່າງລວມຍອດຜະລິດຕະພັນພາຍໃນ ກໍຖືວ່າຄາດວ່າໃນໄລຍະ 6 ເດືອນ ພວກເຮົາຈະສາມາດບັນລຸ 67% ແລະ ສະເພາະການເກັບລາຍຮັບໃນ 6 ເດືອນນີ້ ຂ້າພະເຈົ້າກໍຖືວ່າບັນລຸໄດ້ 57% ແລະ ສ່ວນການຄຸ້ມຄອງອັດຕາເງິນເຟີ້ ກໍຖືວ່າສະເລ່ຍກໍຢູ່ໃນລະດັບ 11.5% ສະເລ່ຍຢູ່ໃນ 6 ເດືອນເນາະ. ສະເພາະເດືອນ 8 ນີ້ ສະເພາະເດືອນ 5 ກໍແມ່ນຢູ່ໃນລະດັບ 5.9% 8.9% ເນາະ. ອັນນີ້ແມ່ນການຈັດຕັ້ງປະຕິບັດຢູ່ໃນໄລຍະ 6 ເດືອນ ແລະ ຂ້າພະເຈົ້າກໍຢາກມີຄວາມເຫັນແລກປ່ຽນຢູ່ໃນວຽກຂອງລັດຖະບານທີ່ສະເໜີມາຫັ້ນບາງຂໍ້ເນາະ. ອັນທີໜຶ່ງ ຂ້າພະເຈົ້າຢາກມີຄວາມເຫັນຕໍ່ການໂຈະຢູ່ໃນການຈັດຕັ້ງປະຕິບັດໂຄງການແຮ່ທາດທຸກປະເພດຫັ້ນເນາະ. ອັນນີ້ຂ້າພະເຈົ້າແມ່ນເຫັນດີສຸດໃນການຕົວການຈັດຕັ້ງປະຕິບັດ, ແຕ່ວ່າຂ້າພະເຈົ້າຢາກມີຄວາມເຫັນສະເໜີໃຫ້ລັດຖະບານປະຕິບັດຢ່າງເດັດຂາດຕໍ່ກັບບໍລິສັດທີ່ໄດ້ປະຕິບັດທີ່ບໍ່ຖືກຕາມສັນຍາເນາະ, ປະຕິບັດທີ່ບໍ່ໄປຕາມ ເຂົາເອີ້ນວ່າເຮັດໃຫ້ສະພາບແວດລ້ອມ ແລະ ສັງຄົມມີຜົນກະທົບເນາະ. ຕົວນີ້ຢາກໃຫ້ລັດຖະບານເດັດຂາດ ແລະ ເຂັ້ມງວດຕໍ່ກັບ ເຂົາເອີ້ນວ່າບໍລິສັດທີ່ຈັດຕັ້ງປະຕິບັດສ້າງຜົນກະທົບນີ້. ແລະ ບັນຫາທີສອງ ບັນຫາການພິຈາລະນາ ກໍຄືນະໂຍບາຍຊຸກຍູ້ການພັດທະນາເສັ້ນທາງໄລຍະໃໝ່ນີ້ເນາະ ແລະ ໂດຍພື້ນຖານຂ້າພະເຈົ້າກໍເຫັນດີ, ແຕ່ວ່າຂ້າພະເຈົ້າຢາກມີຄວາມເຫັນໃນຈຸດນີ້ ແມ່ນເຂົາເອີ້ນວ່າຮູບແບບ BOT ນີ້ເນາະ. ຮູບແບບ BOT ນີ້ ຂ້າພະເຈົ້າກໍເຫັນດີ, ແຕ່ວ່າເວລາຈັດຕັ້ງປະຕິບັດຫັ້ນ ຂ້າພະເຈົ້າຢາກສະເໜີວ່າ ບໍ່ໃຫ້ເຮັດທາງທັບທາງເກົ່າເນາະ. ຄັນວ່າ BOT ແມ່ນເຮັດເສັ້ນໃໝ່ໂລດເນາະ, ຂໍໃຫ້ປະຊາຊົນໄດ້ມີທາງເລືອກ, ເພາະບົດຮຽນນີ້ຢູ່ຈຳປາສັກມີແລ້ວເນາະ. ຈັ່ງຊັ້ນຂ້າພະເຈົ້າຢາກສະເໜີວ່າ BOT ນີ້ເຫັນດີ, ແຕ່ຂໍໃຫ້ເປັນເສັ້ນທາງໃໝ່, ບໍ່ແມ່ນເສັ້ນທັບເສັ້ນເກົ່າເນາະ. ສ່ວນ BOT ຂ້າພະເຈົ້າຢາກສະເໜີແນວນັ້ນ. ແລະ ສ່ວນບັນຫາຂອງແຂວງນີ້ເນາະ ທີ່ຜ່ານການລົງເຜີຍແຜ່ ກໍຄືການພົບປະຜູ້ມີສິດເລືອກຕັ້ງນີ້ ບັນຫາລາຄາໄຟຟ້າ ກະບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ສະເໜີເນາະ, ແຕ່ຂ້າພະເຈົ້າກະແມ່ນຢາກສະເໜີຕື່ມອີກເນາະ, ກະຄິດວ່າ ສະເໜີຊິໄດ້ນຳໄປຄົ້ນຄວ້າພິຈາລະນາ ວ່າລາຄາໄຟຟ້ານີ້ ໂດຍສະເພາະແມ່ນກະທົບຕໍ່ການຜະລິດຂອງປະຊາຊົນເນາະ, ເພາະວ່າເຮົາເວົ້າກັນແລ້ວ ຢູ່ໃນນະໂຍບາຍຂອງລັດຖະບານ ກໍຄືຄ້ຳປະກັນສະບຽງອາຫານເນາະ, ຜະລິດສິນຄ້າເພື່ອສົ່ງອອກ, ຜະລິດສິນຄ້າເພື່ອທົດແທນການນຳເຂົ້າ. ແຕ່ວ່ານະໂຍບາຍເບື້ອງຂອງກະແສໄຟຟ້າ ມັນພັດສວນທາງກັນ, ລາຄາໄຟຟ້າພັດສູງ, ສະນັ້ນເຮັດໃຫ້ການຜະລິດຂອງປະຊາຊົນນີ້ເນາະ ກໍຄືຜູ້ຜະລິດນີ້ແບກຫາບຕົ້ນທຶນທີ່ສູງ, ປຸຍນຳເຂົ້າກໍແມ່ນມູນຄ່າສູງຢູ່ແລ້ວເນາະ, ບາດນີ້ລາຄາໄຟຟ້າພັດຍິ່ງກະທົບໃສ່, ໂຕນີ້ເປັນບັນຫາໃຫຍ່ສຳລັບຜູ້ຜະລິດ. ຖ້າວ່າພວກເຮົາຫາກ ຫຼືວ່າລັດຖະບານບໍ່ໄດ້ຄົ້ນຄວ້າແກ້ໄຂບັນຫາດັ່ງກ່າວນີ້, ຂ້າພະເຈົ້າຄິດວ່າບັນຫາການຜະລິດຂອງປະຊາຊົນກະຊິມີການຫຼຸດນ້ອຍຖອຍລົງຫັ້ນແຫຼະ, ກະຊິບໍ່ສາມາດຄ້ຳປະກັນໄດ້ຕໍ່ນະໂຍບາຍຂອງລັດຖະບານ ທີ່ອອກມາຫັ້ນ ຖ້າພວກເຮົາຫາກບໍ່ສາມາດດັດແກ້ປັບປຸງລາຄາໄຟຟ້າຕໍ່ບັນຫາດັ່ງກ່າວນີ້ເນາະ. ອັນນີ້ຂ້າພະເຈົ້າຢາກສະເໜີຕື່ມ. ອີກບັນຫາທີສອງທີ່ຂ້າພະເຈົ້າຢາກສະເໜີນີ້ ແມ່ນບັນຫາໂຄງລ່າງພື້ນຖານ ກໍຄືເສັ້ນທາງ. ແຕ່ວ່າເສັ້ນທາງຂອງຈຳປາສັກສະເໜີນີ້ ແມ່ນຢາກສະເໜີທາງລັດຖະບານໃຫ້ເບິ່ງເສັ້ນທາງທີ່ອອກສູ່ຊາຍແດນ ອອກສູ່ຊາຍແດນເນາະ. ຄືສະພາບໃນປັດຈຸບັນນີ້ ບັນດາທ່ານກໍຮັບຊາບ ຖ້າເຮົາກໍບໍ່ຢາກໃຫ້ເກີດ ແຕ່ວ່າເຮົາກໍຄາດຄິດບໍ່ໄດ້ເນາະ ວ່າມັນຊິເກີດຫຼືບໍ່ເກີດໃນອະນາຄົດ. ສະນັ້ນແລ້ວ ພວກເຮົາຄວນກຽມພ້ອມດ້ານເສັ້ນທາງອອກສູ່ຊາຍແດນ. ຂ້າພະເຈົ້າໃນຄວາມເວົ້າ ເສັ້ນທາງອອກສູ່ຊາຍແດນເນາະ ໂຕນີ້ຢາກໃຫ້ບັນດາທ່ານໄດ້ຄິດບັນຫານີ້ ສະເໜີທາງລັດຖະບານໄດ້ຄົ້ນຄວ້າຕໍ່ກັບງົບປະມານດັ່ງກ່າວນີ້ ເພື່ອເຮັດແນວໃດໃຫ້ທາງອອກສູ່ຊາຍແດນຂອງພວກເຮົາຮັບປະກັນ ໃນເມື່ອຫາກມີສະພາບ. ຂ້າພະເຈົ້າຢາກມີຄວາມເຫັນແນວນັ້ນວ່າ ຮັບປະກັນໃນເມື່ອມັນມີສະພາບ. ຈາກນັ້ນກໍແມ່ນເສັ້ນທາງລຽບຕາມຊາຍແດນເນາະ. ໃນຈຳປາສັກກໍບັນດາທ່ານກໍຊິຮັບຊາບວ່າຊາຍແດນຕິດກັບປະເທດໃດແດ່ເນາະ. ຂ້າພະເຈົ້າຢາກສະເໜີທີ່ວ່າມັນມີສະພາບຄືແນວນີ້ ກໍຄວນໄດ້ສຸມໃສ່ເນາະ ໃນການແກ້ໄຂບັນຫາດັ່ງກ່າວນີ້. ຂ້າພະເຈົ້າເຫັນວ່າມີຄວາມຈຳເປັນ ແລະ ສຳຄັນຫຼາຍ ເພາະມັນເປັນເສັ້ນທາງຍຸດທະສາດຂອງປະເທດ ວ່າຊັ້ນຊະ. ອັນນີ້ບັນຫາໜຶ່ງທີ່ຂ້າພະເຈົ້າຢາກສະເໜີ ແລະ ອີກບັນຫາໜຶ່ງທີ່ເປັນການຈັດຕັ້ງປະຕິບັດໂຄງການ ເຂົາເອີ້ນວ່າໂຄງການຫ້ວຍວັງເຫ ໂຄງການຊົນລະປະທານ. ແຕ່ວ່າໂຄງການດັ່ງກ່າວຫັ້ນ ພັດໄປກະທົບໃສ່ດິນໄຮ່ດິນນາ ດິນສວນຂອງປະຊາຊົນ ໃນຈຳນວນ 668 ເຮັກຕາ. ຜູ້ທີ່ມີຜົນກະທົບຢູ່ໃນຫັ້ນມີ 148 ເຮັກຕາ ແລະ ມູນຄ່າຄິດໄລ່ອອກມາໃນເວລານັ້ນແມ່ນ 11 ຕື້ ແລະ ຕາມການລາຍງານຂອງພະແນກກະສິກຳ ຖືວ່າເງິນຈຳນວນດັ່ງກ່າວຫັ້ນ ແມ່ນສະພາໄດ້ຮັບຮອງແລ້ວເນາະ. ສະນັ້ນ ຂ້າພະເຈົ້າຈຶ່ງສະເໜີທາງພາກສ່ວນທີ່ກ່ຽວຂ້ອງ ກໍຄືລັດຖະບານເນາະ ໄດ້ເຮັດແນວໃດ ເຮັດໃຫ້ເງິນຈຳນວນດັ່ງກ່າວຫັ້ນ ໄປເຖິງປະຊາຊົນຜູ້ທີ່ມີຜົນກະທົບເນາະ. ຜ່ານມາປັດຈຸບັນນີ້ ພວກເຮົາກໍໄດ້ຮັບເງິນຊົດເຊີຍໃນຈຳນວນ 11 ຕື້ ໄດ້ພຽງແຕ່ 200 ລ້ານ. ນອກຈາກນັ້ນກະບັນຫາດັ່ງກ່າວນີ້ກະແກ່ຍາວມາດົນແລ້ວ, ກະຂ້າພະເຈົ້າກະຢາກສະເໜີຕື່ມຕໍ່ບັນຫາດັ່ງກ່າວນີ້ ເຮັດແນວໃດເຮັດໃຫ້ປະຊາຊົນໄດ້ມີຄວາມ ເຂົາເອີ້ນວ່າ ໄດ້ຮັບຜົນຕອບແທນໃນລະຕາມອັນທີ່ເສຍໄປເນາະ ຂອງປະຊາຊົນ. ຂ້າພະເຈົ້າກໍຂໍມີຄວາມເຫັນ. ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທ່ານ ສາຍທອງ ໄຊຍະວົງ. ຕໍ່ໄປຂໍເຊີນທ່ານ ຄຳຟອງ ອິນມະນີ ມີຄຳເຫັນ, ທ່ານ ບຸນມີ ພິມມະສອນ ກະກຽມ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ບັນດາທ່ານຄະນະລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ. ຂ້າພະເຈົ້າຊື່ ຄຳຟອງ ອິນມະນີ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ. ຂໍອະນຸຍາດມີຄຳເຫັນຕໍ່ບົດລາຍງານຂອງລັດຖະບານໃນຄາບເຊົ້າມື້ນີ້. ພື້ນຖານ ຂ້າພະເຈົ້າເປັນເອກະພາບຕໍ່ການຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ 6 ເດືອນຜ່ານມາ ແລະ ກຳນົດວຽກງານຈຸດສຸມ 6 ເດືອນທ້າຍປີຂອງລັດຖະບານທີ່ສະເໜີໃນພາກເຊົ້າ ແລະ ການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ, ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳເຫັນໄປແລ້ວນັ້ນ. ຄວາມຈິງຂ້າພະເຈົ້າກໍໄດ້ກະກຽມຫຼາຍ, ແຕ່ວ່າບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນໄປແລ້ວ. ເກືອບ 6 ເດືອນຜ່ານມາຫັ້ນ, ລັດຖະບານກໍມີຄວາມພະຍາຍາມແທ້ໃນການແກ້ໄຂຄວາມຫຍຸ້ງຍາກຂອງປະເທດ, ໂດຍສະເພາະແມ່ນການແກ້ໄຂອັດຕາເງິນເຟີ້ຫຼຸດລົງຕາມລຳດັບ. ພິເສດແມ່ນຮອດເດືອນ 5 ນີ້ກໍສາມາດຫຼຸດລົງເຖິງ 8.3 ສ່ວນຮ້ອຍ. ການສະສາງໜີ້ສິນກໍປະຕິບັດຕາມສັນຍາ. ການປະຕິບັດສອງວາລະແຫ່ງຊາດກໍມີຄວາມຄືບໜ້າ. ການຈັດເກັບລາຍຮັບເຂົ້າງົບປະມານ ຄາດວ່າໝົດເດືອນ 6 ນີ້ ໄດ້ປະມານ 54 ເປີເຊັນ ກໍຖືວ່າເກີນແຜນຫັ້ນແຫຼະ. ແຕ່ເຖິງຢ່າງໃດກໍຕາມ, ແຕ່ຂ້າພະເຈົ້າຢາກຂໍອະນຸຍາດມີຄຳເຫັນບາງຈຸດຕື່ມອີກແນວນີ້. ບັນຫາທີໜຶ່ງນີ້ ກ່ຽວກັບການຄຸ້ມຄອງໂຄງການລົງທຶນທີ່ລັດຖະບານ ກໍຄືແຂວງໄດ້ອະນຸມັດໄປແລ້ວຫັ້ນ. ສຳລັບຢູ່ແຂວງຫຼວງນ້ຳທາຂອງພວກຂ້າພະເຈົ້າກໍມີຫຼາຍໂຄງການ, ແຕ່ວ່າຂ້າພະເຈົ້າກໍໄດ້ສະເໜີໃນກອງປະຊຸມຍົກສູງໄດ້ແລ້ວ, ແຕ່ວ່າມື້ນີ້ຂ້າພະເຈົ້າກໍຂໍອະນຸຍາດສະເໜີຕື່ມອີກ. ສຳລັບສອງໂຄງການ ຄືໂຄງການອະມະຕະ ກໍຄືການທ່າບົກນາເຕີຍນີ້ ເບື້ອງແຂວງກໍມີຄວາມພະຍາຍາມທີ່ສຸດ ຊຸກຍູ້ຢາກໃຫ້ທັງສອງໂຄງການນີ້ເກີດຂຶ້ນ ເພື່ອຜົນປະໂຫຍດຂອງລັດ, ຂອງປະຊາຊົນ ແລະກໍຂອງຜູ້ພັດທະນາ. ໃນປີ 2022 ອົງການປົກຄອງແຂວງກໍໄດ້ສະເໜີຫາສະພາ ເພື່ອຮັບຮອງເອົາຫົວໜ່ວຍຊົດເຊີຍຜົນກະທົບຈາກສອງໂຄງການ ກໍຄືໂຄງການດັ່ງກ່າວນີ້. ແຕ່ວ່າຜ່ານການຈັດຕັ້ງປະຕິບັດຕົວຈິງໃນ 410 ເຮັກຕານີ້ ກໍໄປຊົດເຊີຍໄປແລ້ວປະມານ 37 ເຮັກຕາ. ສະນັ້ນ 37 ເຮັກຕາ ປະຊາຊົນກໍຍັງແມ່ນພື້ນທີ່ທີ່ຈຳເປັນຕ້ອງນຳໃຊ້ຢູ່, ແຕ່ມາຮອດປັດຈຸບັນນີ້ ຕາມໄດ້ຍິນຂ່າວວ່າໄດ້ໂຈະ. ຄັນວ່າໄດ້ໂຈະແລ້ວ ບໍ່ຮູ້ວ່າຍັງຊິສືບຕໍ່ຫຼືບໍ່ຫັ້ນນະ. ຢາກຂໍສະເໜີໃຫ້ທາງລັດຖະບານຊຸກຍູ້ກະຊວງກ່ຽວຂ້ອງ ເພື່ອຊຸກຍູ້ບໍລິສັດດັ່ງກ່າວ ເພື່ອສືບຕໍ່ຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມັນສຳເລັດຕາມຄາດໝາຍທີ່ວາງໄວ້ຫັ້ນແຫຼ້ວ. ມາຮອດປັດຈຸບັນນີ້ ຄັນຊິໄປຊຳລະສະສາງຕາມຫົວໜ່ວຍລາຄາທີ່ຮັບຮອງປີ 2022 ຫັ້ນ ເຫັນວ່າບໍ່ເໝາະສົມແລ້ວ. ປະຊາຊົນກໍຖືວ່າບໍ່ຍອມຮັບວ່າແນວນັ້ນແຫຼະ. ສະນັ້ນຈຶ່ງຢາກສະເໜີໃຫ້ລັດຖະບານເບິ່ງຄືນກ່ຽວກັບບັນຫາດັ່ງກ່າວນີ້. ເນື່ອງຈາກວ່າປີ 2024 ບັນຫາທີສອງນີ້ ແຂວງຫຼວງນ້ຳທາຂອງພວກຂ້າພະເຈົ້າຖືກຜົນກະທົບຈາກໄພພິບັດໜັກໜ່ວງ, ເສັ້ນທາງ ຊິແມ່ນທາງຫຼວງແຫ່ງຊາດ ຊິແມ່ນທາງຫຼວງຂອງແຂວງ ກໍແມ່ນຖືກເປ່ເພເສຍຫາຍຢ່າງຫຼວງຫຼາຍລະ. ກໍໄດ້ພ້ອມກັນຕັດສິນໃຈແກ້ສຸກເສີນ. ໃນຈຳນວນທີ່ແກ້ສຸກເສີນຫັ້ນ ກໍເປັນມູນຄ່າຫຼາຍພໍສົມຄວນ, ກໍບໍ່ຮູ້ວ່າຈະເອົາງົບປະມານຢູ່ທາງໃດມາຊຳລະສະສາງໜີ້ທີ່ໄດ້ຈັດຕັ້ງປະຕິບັດໄປກ່ອນຫັ້ນແລ້ວ. ຈຶ່ງຢາກສະເໜີໃຫ້ລັດຖະບານວ່າ ຂໍໃຫ້ລັດຖະບານໄດ້ຄົ້ນຄວ້າ ອັນທີໜຶ່ງແມ່ນເງິນເກີນແຜນປີ 2024 ພູດຂອງສູນກາງທີ່ຈັດຕັ້ງປະຕິບັດຢູ່ແຂວງ ຂໍໃຫ້ໄດ້ຈັດຕັ້ງປະຕິບັດແກ້ໄຂພື້ນຖານໂຄງລ່າງ ໂດຍສະເພາະກໍແມ່ນເສັ້ນທາງຫຼວງແຫ່ງຊາດທີ່ຖືກເປ່ເພເສຍຫາຍຈາກໄພພິບັດດັ່ງກ່າວຫັ້ນ. ບັນຫາທີສອງ ມັນກໍແມ່ນເງິນເກີນແຜນພູດຂອງທ້ອງຖິ່ນ, ກໍຂໍສະເໜີໃຫ້ລັດຖະບານຊ່ວຍຄົ້ນຄວ້າພູດທີ່ລັດຖະບານຕ້ອງໄດ້ຮັບ 50 ເປີເຊັນຫັ້ນ ເພື່ອໃຫ້ແຂວງໄດ້ນຳໃຊ້ເຂົ້າໃນການແກ້ໄຂບັນຫາເສັ້ນທາງຫຼວງຂອງແຂວງ. ເຊິ່ງແຂວງໄດ້ສະເໜີຫາລັດຖະບານໄປແລ້ວ, ແຕ່ບໍ່ທັນຮູ້ວ່າລັດຖະບານໄດ້ຄົ້ນຄວ້າພິຈາລະນາແນວໃດ. ບັນຫາທີສາມນີ້ ການສະເໜີດັດແກ້ມູນຄ່າໂຄງການ ເຊິ່ງເປັນບຸລິມະສິດ, ເປັນໂຄງການທີ່ເປັນບຸລິມະສິດຂອງລັດຖະບານ, ເປັນທຶນສະເພາະ ເຊິ່ງຈະເຮັດເສັ້ນທາງຈາກເທດສະບານແຂວງໄປຮອດເມືອງວິລະຊົນ ກໍຄືເມືອງນາແລ. ມາຮອດປັດຈຸບັນນີ້ສະເໜີດັດແກ້ສາມຄັ້ງລະ, ແຕ່ວ່າບໍ່ທັນໄດ້ຮັບການດັດແກ້. ສະເໜີດັດແກ້ທຸກຄັ້ງແມ່ນມູນຄ່າເພີ່ມຂຶ້ນໄປເລື້ອຍໆ, ເນື່ອງຈາກວ່າໃຊ້ເວລາດົນພໍສົມຄວນ. ສະນັ້ນຈຶ່ງຢາກຂໍສະເໜີໃຫ້ລັດຖະບານຊ່ວຍເບິ່ງບັນຫານີ້ ຮີບຮ້ອນດັດແກ້ໂດຍໄວ ເພື່ອບໍ່ໃຫ້ມູນຄ່າໂຄງການດັ່ງກ່າວນັ້ນໄດ້ເພີ່ມຂຶ້ນ ແລະ ກໍສາມາດຈັດຕັ້ງປະຕິບັດໂຄງການດັ່ງກ່າວຫັ້ນສຳເລັດຕາມລະດັບຄາດໝາຍທີ່ວາງໄວ້. ບັນຫາທີສີ່ ການແບ່ງຕົວເລກ ກໍຄືການຈັດເກັບລາຍຮັບເຂົ້າງົບປະມານປີ 2025 ຂອງແຂວງຫຼວງນ້ຳທາຂອງພວກຂ້າພະເຈົ້ານີ້ ຄວາມອາດສາມາດກ່ອນໄພພິບັດຈະເກີດຂຶ້ນ ກໍຄືເດືອນ 8 ທີ່ໄດ້ສະເໜີຕໍ່ລັດຖະບານປະມານ 190 ກວ່າຕື້ ສະເພາະພູດທ້ອງຖິ່ນ. ແຕ່ວ່າພາຍຫຼັງທີ່ນ້ຳຖ້ວມໄປແລ້ວ ການຈັດແບ່ງງົບປະມານ, ຈັດເກັບງົບປະມານປີ 2025 ນີ້ກໍປະມານ 246 ຕື້ ແລະ ມາຮອດປັດຈຸບັນນີ້ ຜ່ານການຈັດຕັ້ງປະຕິບັດຕົວຈິງນີ້ ເບິ່ງນີ້ມີຄວາມສ່ຽງຫຼາຍ ກໍຫາໄດ້ປະມານ 30 ກວ່າເປີເຊັນ. ສະນັ້ນບໍ່ໄດ້ຮອດເຄິ່ງໜຶ່ງ, ຄິດວ່າຮອດທ້າຍປີນີ້ຄືຊິບໍ່ບັນລຸຕາມແຜນ. ຄັນບໍ່ບັນລຸຕາມແຜນແລ້ວ ຊິມີບັນຫາເລື່ອງການ ໃຊ້ຈ່າຍການສະສາງໜີ້ຜ່ານມາຫັ້ນ. ສຳລັບການສະເໜີຂອງລັດຖະບານ, ຂ້າພະເຈົ້າເຫັນດີເປັນເອກະພາບຕໍ່ການມີຄຳເຫັນຂອງສະມາຊິກສະພາແຫ່ງຊາດນະຄອນຫຼວງກັບສະມາຊິກສະພາແຫ່ງຊາດແຂວງຈຳປາສັກ. ອັນນັ້ນແມ່ນບາງຄຳຄິດຄຳເຫັນ ຂ້າພະເຈົ້າຈະໄດ້ສະເໜີຕໍ່ກອງປະຊຸມ. ຂໍຂອບໃຈ. ເຈົ້າ, ຂອບໃຈທ່ານຄຳຟອງ ອິນມະນີ. ຕໍ່ໄປເຊີນທ່ານບຸນມີ ພິມມະສອນ ຕາງໜ້າສະມາຊິກເຂດ 12 ມີຄຳເຫັນ. ກ່ອນອື່ນຂໍຮຽນທ່ານປະທານ, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ບຸນມີ ພິມມະສອນ ຈາກເຂດເລືອກຕັ້ງທີ 22 ແຂວງຄຳມ່ວນ. ກ່ອນອື່ນຂ້າພະເຈົ້າຂໍສະແດງເປັນຄວາມເອກະພາບຕໍ່ກັບການລາຍງານຂອງລັດຖະບານ ກໍຄືການປະກອບຄວາມຄິດຄຳເຫັນຂອງເພື່ອນສະມາຊິກສະພາແຫ່ງຊາດ, ໂດຍສະເພາະກໍກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ, ແຜນເງິນຕາ ແລ້ວກໍແຜນງົບປະມານ ແລ້ວກໍຄາດຄະເນ 6 ເດືອນທ້າຍປີ. ເຫັນວ່າມີຫຼາຍອັນທີ່ມີຜົນສຳເລັດ ທີ່ພົ້ນເດັ່ນ, ໂດຍສະເພາະກໍເຫັນໄດ້ແຈ້ງ ການເກັບລາຍຮັບເຂົ້າງົບປະມານ ກໍເຫັນວ່າມີທ່າອ່ຽງຈະໄດ້ເກີນແຜນໃນ 6 ເດືອນຕົ້ນປີ ແລ້ວກໍແຜນເງິນຕາເນາະ ເຖິງແມ່ນວ່າສະພາບເງິນກໍຍັງສູງຢູ່ ແຕ່ວ່າສະຖຽນລະພາບກໍເຫັນວ່າມີຄວາມໝັ້ນທ່ຽງເນາະ ຢູ່ໃນລະດັບເກົ່ານີ້ກໍຖືວ່າກໍດີແລ້ວເນາະ. ຊິໃຫ້ເອົາລົງ 3000 ຄືເກົ່ານີ້ຄືຊິບໍ່ໄດ້ເນາະ, ຄະແນນມັນຢູ່ໃນລະດັບຄືເກົ່ານີ້ກໍຄິດວ່າກໍດີແລ້ວ. ແຕ່ວ່າຂ້າພະເຈົ້າຢາກແລກປ່ຽນສອງ ສາມ ສີ່ ຫ້າຈຸດເນາະ ຢູ່ໃນອັນນີ້ນີ້. ອັນທີໜຶ່ງ ຕໍ່ກັບການປະຕິບັດແຜນລົງທຶນຂອງລັດນີ້ເນາະ ໃນປະຈຳປີ 2025 ນີ້ ກໍຄື 2024 ຜ່ານມານະ ເຫັນວ່າອັນທີ່ມັນຍັງຄົງຄ້າງກໍຍັງສືບຕໍ່ມີຄວາມຫຍຸ້ງຍາກຢູ່, ໂດຍສະເພາະກໍແມ່ນການແກ້ໄຂເລື່ອງໜີ້ສິນທີ່ມັນຄຸມເຄືອຜ່ານມາເນາະ. ໂຄງການສຳເລັດຕັ້ງແຕ່ 2016 ພຸ້ນ ກໍຍັງບໍ່ທັນໄດ້ເງິນປານນີ້ກໍມີເນາະ. ອັນນີ້ກໍເຮັດໃຫ້ຄວາມຫຍຸ້ງຍາກຫຼາຍເນາະ ໃນການແກ້ໄຂ. ຂ້າພະເຈົ້າສະເໜີວ່າ ອັນໂຄງການລະດັບ 2-3 ຕື້ນີ້ ເປັນຫຍັງເຮົາບໍ່ປົດໄປເລີຍ? ອັນນີ້ໂຄງການ 2-3 ຕື້ກໍຍັງໄດ້ແຕ່ 50 ລ້ານ 100 ລ້ານນີ້ ປານໃດມັນຊິໝົດເນາະ. ອັນນີ້ຂ້າພະເຈົ້າກໍໜ້າເຫັນໃຈຢູ່ຜູ້ລົງທຶນ ຖືວ່າມາຖ້າທຽບໃສ່ຄ່າຂອງເງິນດຽວນີ້ ຖືວ່າບໍ່ມີແລ້ວກຳໄລ. ອັນນັ້ນອັນໜຶ່ງ. ອັນສອງ ຕິດພັນເລື່ອງໂຄງການສຸກເສີນນີ້ນະ ໄພພິບັດນີ້ເນາະ ປີ 2024 ມະຕິຂອງສະພາແຫ່ງຊາດກໍຮັບຮອງແລ້ວວ່າບໍ່ໃຫ້ສ້າງໜີ້ສິນໃໝ່ເນາະ. ໂຄງການໃດທີ່ເຂົາເຈົ້າເຮັດສຳເລັດກໍແກ້ໄຂໃຫ້ມັນໝົດ. ແຕ່ສຸດທ້າຍການປະຕິບັດຕົວຈິງນີ້ ມັນຍັງຊັກຊ້າຢູ່, ຂັ້ນຂອດນີ້ກໍຫຍຸ້ງຍາກແທ້ໆ ບັນດາກະຊວງອົງການທີ່ກ່ຽວຂ້ອງ. ສ່ວນຊິໄດ້ເງິນກໍແລ່ນຂຶ້ນແລ່ນລົງ ບັນດາຜູ້ປະກອບການກໍດີ ສຸດທ້າຍມາກໍບໍ່ໄດ້ຊ້ຳ ຫຼືວ່າຍັງເປັນໜີ້ຕື່ມອີກ. ຂ້າພະເຈົ້າຄິດວ່າ ຄັນເຮົາບໍ່ແກ້ໄຂເດັດຂາດນີ້ ມັນກໍໜີ້ຊິເພີ່ມຂຶ້ນຕື່ມອີກເນາະ. ອັນນີ້ກໍຢາກສະເໜີລັດຖະບານຄົ້ນຄວ້າຫ່ວງໃດຫ່ວງໜຶ່ງບໍ່ ຄືຫຼາຍທ່ານໄດ້ສະເໜີຫັ້ນແຫຼະ ເອົາມາແກ້ໄຂຊະວ່າເນາະ. ກ່ຽວກັບໄພພິບັດມັນຈຳເປັນ ບັນຫາຄືຫຼາຍທ່ານຍົກຂຶ້ນໃນບັນຫາເປ່ເພພື້ນຖານໂຄງລ່າງ ກໍຍ້ອນບັນຫານີ້ແຫຼະເນາະ. ເຮົາບໍ່ຈ່າຍເຂົາເຈົ້າ ເອີ້ນໃຜໄປເຮັດ ມັນກໍຢາກຖອຍເດ້ ບັນດາບໍລິສັດກໍດີ ມັນບໍ່ໄດ້ເງິນເດ້ຊະເນາະ. ອັນນີ້ຂ້າພະເຈົ້າຄິດວ່າ ອັນນີ້ກໍມີສ່ວນໜຶ່ງໃນເຮັດໃຫ້ທາງພວກເຮົານີ້ເປ່ພໍສົມຄວນ ເພຫຼາຍເຕີບເນາະ. ອັນນັ້ນນະ ຕໍ່ກັບບັນຫາທີໜຶ່ງ. ມານີ້ບັນຫາທີສອງນີ້ ທີ່ມັນຕິດພັນໃນອັນນີ້ນີ້ນະ ຕໍ່ກັບການປະຕິບັດກົດໝາຍສົ່ງເສີມການລົງທຶນນີ້ເນາະ ກໍຄືທາງເບື້ອງລັດຖະບານສະເໜີກໍເຫັນດີແລ້ວເນາະ ວ່າຄວນໂຈະຊະ ໂຄງການທີ່ອະນຸມັດໃໝ່ນີ້. ພວກເຮົາ ຖ້າວ່າໂຄງການຕົວໃດທີ່ມັນມີປະສິດທິຜົນ ເຮົາຄິດວ່າກໍຄວນຍົກເລີກຫັ້ນແຫຼະເນາະ. ອັນນີ້ຜ່ານການຕິດຕາມກວດກາໃນໄລຍະຜ່ານມານີ້ ພວກເຮົານີ້ຍັງບໍ່ທັນເຂັ້ມງວດພໍເທົ່າໃດເນາະ. ໂດຍສະເພາະ MOU ມັນກໍສັນຍາ ມັນກໍຕໍ່ໄດ້ແຕ່ສອງເທື່ອຕາມກົດໝາຍ. ອັນນີ້ບາງໂຄງການຕໍ່ໄດ້ຮອດສາມເທື່ອຍັງບໍ່ແລ້ວ ຍັງໄປເສຍເງິນຍ້ອນຫຼັງອີກ. ມັນກໍສ້າງຄວາມຫຍຸ້ງຍາກ ບັດຜູ້ທີ່ຈິງໃຈຢາກເຮັດຢາກລົງທຶນ ບໍ່ໄດ້ເຮັດ. ສຸດທ້າຍພວກທີ່ຈອງໄວ້ກໍຈອງໄວ້ຄືເກົ່າ, ຄາວດຽວນີ້ກໍຍັງບໍ່ເຮັດຄືເກົ່າ. ອັນນີ້ບັນຫາມັນຢາກໃຫ້ລັດຖະບານກວດຄືນຕື່ມບໍ່? ຄັນເຫັນແລ້ວຢາກໃຫ້ຍົກເລີກໂລດ ເຮົາວ່າ. ຄັນວ່າປານນີ້ບໍ່ຄວນຊິຕໍ່ນີ້ ເພາະວ່າໃນກົດໝາຍສົ່ງເສີມການລົງທຶນກໍເວົ້າແຈ້ງນະ ຕໍ່ເທື່ອທີສອງ ເທື່ອທີສາມ ຈຶ່ງມີການຕໍ່ລອງອີກ. ແຕ່ສຸດທ້າຍມາກໍຍັງຕໍ່ໃຫ້ຢູ່ເນາະ. ອັນນີ້ຂ້າພະເຈົ້າສັງເກດເຫັນຍັງມີຫຼາຍໂຄງການລັກສະນະແບບຊັ້ນ ກໍມັນຈຶ່ງສ້າງຄວາມຫຍຸ້ງຍາກ ແລະ ຜູ້ຢາກລົງທຶນໃໝ່ກໍບໍ່ໄດ້ລົງທຶນ ຜູ້ມີເງິນກໍບໍ່ໄດ້ໂຄງການ ຜູ້ມີໂຄງການພັດບໍ່ມີເງິນເຮັດເນາະ. ອັນນີ້ບັນຫາຂອງມັນ. ບັນຫາທີສອງ ຂ້າພະເຈົ້າ ຢາກສະເໜີວ່າພວກເຮົາຄວນເດັດຂາດຊະເນາະ ນີ້ກັບກ່ຽວກັບການແກ້ໄຂເລື່ອງບັນຫາດັ່ງກ່າວນີ້ ແລະກະເອກະພາບຄືຄຳສະເໜີຂອງທ່ານນາຍົກລັດຖະມົນຕີມື້ເຊົ້ານີ້ ທາງລັດຖະບານ ກ່ຽວກັບເລື່ອງໂຄງການໃດທີ່ວ່າເອົາມາຄືນແລ້ວເນາະ ຖ້າວ່າມີຜູ້ສົນໃຈຢາກລົງທຶນກໍຄວນໃຫ້ຜູ້ມືອາຊີບຫັ້ນ ຫຼືວ່າອາດຈະມີການປະມູນ ລັດເຮົາຈັ່ງຊິໄດ້ປຽບເນາະ ຫຼືວ່າເປັນກໍລະນີ ກໍລະນີເປັນຕົ້ນໄປນີ້ ຂ້າພະເຈົ້າເຫັນດີເອກະພາບ. ບັນຫາທີສາມນີ້ ຕໍ່ກັບການຜະລິດເພື່ອທົດແທນນີ້ ກໍເຫັນວ່າ ກໍຄືຫຼາຍທ່ານຍົກຂຶ້ນນີ້ ມັນສວນທາງກັນເນາະ ເລື່ອງນະໂຍບາຍກັບການຈັດຕັ້ງປະຕິບັດຕົວຈິງ ເຫັນວ່າຍັງບໍ່ທັນມີຮູບປະທຳເທື່ອ. ເພາະສະນັ້ນ ຂ້າພະເຈົ້າສະເໜີວ່າພວກເຮົາຄວນສ້າງເປັນໂຄງການຕົວແບບ ສົມມຸດສຸມທຶນຮອນໃສ່ວ່າຊິເຮັດເອົາຜະລິດຕະພັນຕົວໃດ ໃຫ້ມັນເປັນຕົວຢ່າງເພື່ອຊິສົ່ງອອກນີ້ນະ. ອັນນີ້ຜ່ານມານີ້ ຂອງລັດຖະບານກໍໄດ້ສຸມໃສ່ຫຼາຍໂຄງການ ແຕ່ມັນບໍ່ທັນ ເອີ້ນວ່າເປັນຫຼັກເປັນແຫຼ່ງນະ. ມັນສຸມໃສ່ຫຼາຍໂຄງການຢູ່ ແຕ່ປະສິດທິຜົນຍັງບໍ່ສູງປານໃດເນາະ. ຍັງບໍ່ທັນເຫັນປາກົດວ່າສິນຄ້າທີ່ໄປທົດແທນການນຳເຂົ້ານີ້ ກໍຍັງບໍ່ທັນເຫັນອັນໃດທີ່ວ່າປາກົດເປັນຈິງແທ້ໆນະເນາະ. ອັນນີ້ກໍເບິ່ງນຳກັນ ເບິ່ງກັນວ່າ ອັນນີ້ກໍມີຫຼາຍໂຄງການຢູ່ ແຕ່ມັນຊິເປັນຕົວແທນສົ່ງອອກ ຊິໄປທົດແທນການນຳເຂົ້ານີ້ ມັນກໍຍັງມີໜ້ອຍທີ່ສຸດເນາະ. ແລ້ວກໍບັນຫາຕໍ່ມານີ້ ທີ່ມັນຕິດພັນເລື່ອງການກວດກາກວດສອບນີ້ເນາະ ການຈັດຕັ້ງປະຕິບັດ ຜົນການກວດກາ ການກວດສອບກວດການີ້ ອັນນີ້ກໍສັງເກດເຫັນວ່າເບື້ອງລັດຖະບານກໍໄດ້ເອົາໃຈໃສ່ພໍສົມຄວນ ແຕ່ວ່າກໍຍັງປະຕິບັດໄດ້ໜ້ອຍຢູ່ເນາະ. ແລ້ວກໍຕາມຂ້າພະເຈົ້າສັງເກດນີ້ ເຫັນວ່າມັນກໍຍັງຕິດພັນເລື່ອງ ບາງອັນນີ້ກໍຜົນກວດເຫັນຢູ່ ແຕ່ມັນກໍຕິດພັນເລື່ອງງົບປະມານ ເຮົາຈ່າຍເຂົາຈັ່ງບໍ່ໄດ້ ມັນກໍເປັນໜີ້ຢູ່ຄືເກົ່າແນວປີ ອັນນີ້ມາສະຫຼຸບລາຍງານກໍກວດເຫັນຄືເກົ່າ ມັນຊຳລະບໍ່ໄດ້ເດ້ຊັ້ນ ອັນໜຶ່ງ. ອັນສອງ ເລື່ອງສີ່ກໍມີເນາະ ຂ້າພະເຈົ້າເຄີຍຍົກ ຫຼືວ່າບາງໂຄງການນັ້ນ ເຈົ້າຂອງກໍຈັກໄປໃສແລ້ວ ລົ້ມລະລາຍໝົດແລ້ວ ພວກເຮົາກໍຍັງມາລົງບັນຊີຢູ່. ຂ້າພະເຈົ້າຄິດວ່າ ອັນພວກເຮົາຄວນໄດ້ກວດຄືນ ປົດອອກຊະ ອັນໂຕມັນເປັນໄປບໍ່ໄດ້ນະເນາະ ແລ້ວເຮົາກໍຍັງມາບັນທຶກຢູ່ ມັນກໍເປັນຕົວເລກຢູ່ນີ້ແຫຼະເນາະ ຄັນວ່າພວກເຮົາບໍ່ແກ້ໄຂບັນຫານີ້. ອັນສຸດທ້າຍນີ້ນະ ຕໍ່ກັບຂໍ້ສະເໜີສາມຂໍ້ນີ້ ຂ້າພະເຈົ້າກໍໄດ້ເວົ້າໄວ້ແລ້ວ ຂໍ້ທີໜຶ່ງ ອັນໂຕຂໍ້ທີສອງນີ້ກໍເຫັນດີເອກະພາບເນາະ ແຕ່ວ່າບັດເວລາທາງຂະແໜງການກ່ຽວຂ້ອງສະເໜີສະເພາະ ຂ້າພະເຈົ້າເຫັນຕື່ມ ເພິ່ນກໍມີແຕ່ສະເໜີເລື່ອງວ່າ BOT ຫຼືວ່າເລື່ອງການສ້ອມແປງທາງແບບໃໝ່ ຮູບແບບໃໝ່ນີ້ ແຕ່ວ່າຫຼຸດຜ່ອນເລື່ອງພາສີອາກອນຕ່າງໆນີ້ ກໍຊິເບິ່ງຕົວຈິງວ່າເວລາຮອດເວລາສະເໜີເນາະ. ຈັ່ງຊັ້ນການປະກອບຄຳເຫັນຂ້າພະເຈົ້າມາຮອດນີ້ ຂໍຈົບເທົ່ານີ້. ຂໍຂອບໃຈທ່ານປະທານ. ຂໍຂອບໃຈທ່ານບຸນມີ ພິມມະສອນ. ຖືວ່າເວລາຂອງພວກເຮົາກໍໝົດ. ຕໍ່ໄປພວກເຮົາເຊີນບັນດາທ່ານພັກຜ່ອນ 15 ນາທີ. ເຂົ້າມາຈັ່ງແມ່ນທ່ານແກ້ວລັດຕະນະ ສີຫາວົງ ມີຄຳເຫັນ. ເຊີນພັກຜ່ອນ 15 ນາທີ.